ສ່ວນຫຼາຍນີ້ກໍໝາຍຄວາມວ່າ ຄວາມວ່າສູນສຳມະນານີ້ແມ່ນຄວາມງາມຊື່ໆ. ຄວາມວ່າສຳມະນານີ້ກໍແປວ່າສຶກສາຮ່ຳຮຽນເຊິ່ງກັນແລະກັນເນາະ ວ່າຊັ້ນໄປ. ສຳມະນານີ້ທຳມະດາແລ້ວກໍຄືເຮົາໄດ້ສົ່ງຜູ້ຊ່ຽວຊານນີ້ໄປສຳມະນາປະເທດນັ້ນປະເທດນີ້ ກໍ 3-4 ມື້ 5 ມື້ ບໍ່ກັບຄືນມາຫັ້ນນະ ອັນນັ້ນມັນສຳມະນາອັນນັ້ນນະ. ແຕ່ອັນນີ້ເພິ່ນເອົາຢືມຄວາມນັ້ນມາຊື່ໆ ຊັ້ນນະ. ແຕ່ຄວາມຈິງແລ້ວແມ່ນໄປ ກໍໄປສັບປະທຸກຫັ້ນແຫຼະ. ໄປສັບປະທຸກຫັ້ນແຫຼະ ວ່າຊັ້ນໄປ. ແລ້ວກໍອີກໜຶ່ງກໍທິດສະດີຂອງພວກເພິ່ນນີ້ໝາຍຄວາມວ່າ ກ່ອນຈະເຮັດວຽກເຮັດການນຳກັນໄປໄດ້ຫັ້ນ ກໍໝາຍຄວາມວ່າເຮົາຕ້ອງໄດ້ຮູ້ຈັກທິດທາງຂອງເພິ່ນຊັ້ນນະ. ອັນນີ້ກໍຖືກຕາມນະໂຍບາຍຂອງເພິ່ນຢູ່. ຄັນເຮົາບໍ່ຮູ້ທິດທາງກໍຊິເຮັດໄປຄົນລະແນວຫັ້ນນະ. ກໍຊັ້ນຕົວະ. ແຕ່ວ່າໄປແລ້ວກໍແທນທີ່ວ່າຊິເປັນອັນນັ້ນໝົດ ມັນກໍບໍ່ຊັ້ນນະ. ເພິ່ນກໍເລື່ອງຈິດໃຈດຳຂອງເພິ່ນກໍຍັງມີຢູ່ ວ່າຊັ້ນໄປ. ກັບຜູ້ໃດທີ່ວ່າເຄີຍຕ້ານເຄີຍຫຍັງເພິ່ນມາ ເພິ່ນກໍບໍ່ໃຫ້ຄວາມສະດວກປານໃດແລ້ວ ຊັ້ນໄປ. ກໍຈົນວ່າກໍເສຍຊີວິດໄປຫຼາຍຄົນ ຄືເຮົາຮູ້ແຫຼະ ວ່າຊັ້ນໄປຊັ້ນນະ. ເລື່ອງສ່ວນຫຼາຍແລ້ວໝາຍຄວາມວ່າ 5 ໂມງເຊົ້າເພິ່ນກໍໃຫ້ລຸກແຫຼະ. 5 ໂມງເຊົ້າຍັງບໍ່ຮຸ່ງເທື່ອໃດຢູ່ພຸ້ນນະ ຍັງໜາວ. ແລ້ວກໍເຮັດວຽກເບິດມື້ເບິດມື້ແຫຼະ ຈົນຮອດມື້ແລງຄ່ຳພີ້ແຫຼະ ວ່າຊັ້ນໄປ 6 ໂມງພີ້ແຫຼະຊັ້ນນະ. ໂອ້ ການຢູ່ກິນບໍ່ໃຫ້ເວົ້າແລ້ວ ເລື່ອງການຢູ່ກິນນີ້ກໍໝາຍຄວາມວ່າກໍແຕ່ລະຄົນໄປຢູ່ພຸ້ນກໍຈົນຈ້ອຍໝົດນະ. ກິນພໍບໍ່ຕາຍນີ້ແຫຼະ ວ່າຊັ້ນໄປ. ລາງເທື່ອບໍ່ມີຫຍັງ ເພິ່ນກໍບອກໃຫ້ກຸ້ມຕົນເອງມື້ນີ້ນະ ວ່າຊັ້ນນະ. ແລ້ວກໍເລື່ອງເຂົ້າເລື່ອງນ້ຳ ມັນເລື່ອງຂອງກິນ ບໍ່ໃຫ້ເວົ້າເລື່ອງຂອງກິນນັ້ນນະ. ແຕ່ວ່າເຂົ້ານີ້ໝາຍຄວາມວ່າກໍຫາກພໍໄດ້ກິນທຸກເທື່ອຢູ່ ແຕ່ວ່າເຂົ້າມັນບໍ່ແມ່ນເຂົ້າຄືເຮົາກິນທຸກມື້ນີ້ເດ້. ເຂົ້າມັນສ່ວນຫຼາຍແລ້ວມັນກໍຈະທີ່ວ່າເສຍຄຸນແລ້ວນະ ເປັນມອດເປັນມືດຫັ້ນນະ. ຄັນມາຈົນມາກໍເຂົ້າອັນນັ້ນກໍບໍ່ມີເຫື່ອມີແຮງຫຍັງແລ້ວ ມັນດົນແລ້ວເດ້. ແລ້ວກໍຄັນບໍ່ນັ້ນກໍ ມັນກໍບໍ່ມີເຫື່ອມີແຮງ ແລ້ວຄົນກໍຈ່ອຍໄປ ແລ້ວກໍຄົນກໍ ໜຶ່ງກໍແນວຄິດແດ່ ຢ້ານແດ່ ມື້ໃດເພິ່ນຊິເອົາເຮົາໄປເນາະ ແນວນັ້ນກໍເລີຍວ່າ ກໍຄົນຫັ້ນກໍຜູ້ກໍເລີຍເສຍຊີວິດໄປນຳ ວ່າຊັ້ນໄປ. ໂອ້ ບ່ອນຢູ່ບ່ອນນອນນີ້ໝາຍຄວາມວ່າສຳມະນາບາງຄົນຫຼາຍຄົນບໍ່ຮູ້ເດ້. ສຳມະນານີ້ແມ່ນຜີປ່າຊ້າຊື່ໆນີ້ແຫຼະ. ດຽວນີ້ຂ້ອຍຈະໄປເດີ ບັດນີ້ເອົາໄປວາງປຶກໄວ້ຊິຜີປ່າຊ້າຫັ້ນໂລດ. ໄປແລ້ວກໍພະຍາຍາມຕັດໄມ້ຕັດຕອກຂຶ້ນມາ ແລ້ວກໍມີຜ້າເຕັນ ແຕ່ລະຄົນເອົາມາເຮັດຜ້າເຕັນສາກ່ອນ ແລ້ວກໍປຸກເຮືອນປຸກຊານປຸກຫຍັງ ຄ່ອຍໆ ຄ່ອຍໆ ເຮັດແລ້ວ ແຕ່ລະມື້ຫັ້ນນະ. ບໍ່ແມ່ນວ່າເປັນສູນຄືເຮົາຈັ່ງຊີ້ແລ້ວ ມີນ້ຳມີໄຟມີອັນນັ້ນ ໂອ້ຍ ມີຄົນ ບໍ່ແມ່ນອັນນັ້ນໃດ. ຊັ້ນນະ. ອັນນີ້ຂໍໂທດ ແຕ່ເວົ້າໄປເວົ້າມາ ຈົນວ່າບາງຄົນນະຜິດກັນກັບຜີນະ ຜີຫັກຄໍກໍມີນະ. ຜີຫັກຄໍຕາຍນີ້ ໂອ້ຍ ສີ່ຄົນພຸ້ນນະ ສູນນະ. ອັນນີ້ມັນກໍຊັ້ນດອກ ກໍເປັນຫຍັງກໍເລີຍວ່າ ຄັນເວົ້າຄວາມຈິງແລ້ວ ມັນກໍບໍ່ຈັກຊິມ່ວນແມ່ນ ມັນຄວາມຈິງເນາະ. ແຕ່ວ່າບໍ່ແມ່ນເພິ່ນເຮັດອັນນັ້ນນະ. ຂອງຂ້າພະເຈົ້ານີ້ 05 05 ນີ້ມັນສູນສູງສຸດແຫຼະ. ເພາະວ່າຜູ້ທີ່ໄດ້ໄປຢູ່ນີ້ຢ່າງຕ່ຳສຸດຕ້ອງແມ່ນເປັນພັນເອກເດ້. ພັນເອກ ພັນຕຳຫຼວດເອກ ແລ້ວຂຶ້ນໄປຫານາຍພົນ ຫາລັດຖະມົນຕີນີ້ນະ. ຊັ້ນໄປ ຄັນແມ່ນພັນໂທລົງໄປນີ້ ຕ່ຳໜ້ອຍໜຶ່ງ. ຈັ່ງນະ ຢູ່ສູນຂອງຂ້າພະເຈົ້ານີ້ກໍຕາຍວະຊິໂຕນນຳກັນຫັ້ນນະ. ວະຊິໂຕນນຳກັນຫັ້ນຫົກຄົນ. ແຕ່ຮູ້ນຳກັນຫຼາຍຄົນຢູ່ດອກ ແຕ່ວ່າເຮົາຫຼາຍຄົນບໍ່ຢາກໂຕນ ເພາະວ່າຢ້ານບໍ່ໄຫວ. ສີ່ຄົນ ສີ່ ແລ້ວແທນທີ່ວ່າຈະໄປພ້ອມກັນນະ ບໍ່ ໄປເທື່ອລະສອງລະສອງ. ລະວ່າໃຫ້ນັດພົດບ່ອນຫັ້ນເດີ ກໍໄປ. ຄັນໄປແລ້ວກໍບໍ່ເຫັນກັນຊັ້ນນະ. ຄັນບໍ່ເຫັນກັນແລ້ວກໍສາມມື້ຕໍ່ມາ ແລ້ວເຂົາເຈົ້າກໍເອົາໝາໄປໄລ່ແລ້ວ ວ່າຊັ້ນໄປເນາະ. ກ່ຽວໄປກ່ຽວມາຢູ່ຫັ້ນ ເພາະວ່າເປັນຫຍັງວ່າຊັ້ນ ເພາະວ່າບໍ່ຮູ້ບ່ອນອັນນັ້ນນະ ທາງໃຕ້ທາງເໜືອທາງຫຍັງ ບໍ່ຈັກເຂົ້າປ່າແລ້ວບໍ່ຮູ້ເດ້. ມື້ນັ້ນເຂົາເຈົ້າເອົາອັນນ່າ ເອົາຕາມວ່າອັນນັ້ນ ລຸງບໍ່ໄດ້ຢູ່ຫັ້ນຕອນນັ້ນນະ. ເພາະວ່າກໍໄດ້ໄປອອກໄປຢູ່ ໄປກ່ຽວຫຍ້າຄາຢູ່ບ່ອນໄກ. ແລ້ວຕາມວ່າຫັ້ນມັນ ເຂົາເຈົ້າເອົາຮູບເງົາມາສາຍ. ຮູບເງົາກໍເປັນຮູບເງົາການເມືອງ ແລ້ວເປັນຮູບເງົາແບບສະໄໝດຽວນີ້ໃດ໋ ຮູບເງົາການເມືອງມັນນີ້ນະ. ມາສາຍແລ້ວ ບັດນີ້ກໍຕໍ່ມາແລ້ວກໍເລີຍວ່າ ຫຼັງຈາກນັ້ນມາແລ້ວ ແທນທີ່ຈະໄປເບິ່ງຮູບເງົາແລ້ວບໍ່ ລັກໜີຊັ້ນນະ. ລັກໜີແລ້ວກໍເລີຍວ່າ ແຕ່ລະຄົນມັນມີມຸ້ງເດ້ ກໍກາງມຸ້ງໄວ້ ກໍບໍ່ຮູ້ແລ້ວ ກໍໄປ ກໍໄປເລີຍ ກາງຄືນໄປຫັ້ນຊັ້ນນະ. ໂອ້ ແຕ່ລະຄົນຫັ້ນມັນຜູ້ໃດກໍຢາກໂຕນໝົດ. ຜູ້ໃດກໍຢາກໜີໝົດ ວ່າຊັ້ນໄປ. ເພາະວ່າຢ້ານ ຢ້ານວ່າບໍ່ຮູ້ວ່າມື້ໃດເພິ່ນຈະເອົາໄປນີ້ນະ ວ່າຊັ້ນນະ. ມື້ນັ້ນລະຂ່າວວ່າສູນເພິ່ນເອົາຜູ້ນັ້ນໄປແລ້ວ ຜູ້ນັ້ນສົ່ງຜູ້ນີ້ໄປແລ້ວຊັ້ນນະ. ເປັນຊັ້ນໄປ ແລ້ວບໍ່ຮູ້ຈັກວ່າຊິນອນ ຄັນເຫັນວ່າ ໂອ້ ລົດມາແລ້ວ ແລ້ວນອນກໍບໍ່ຫຼັບ ກິນກໍບໍ່ແຊບຫັ້ນນະ. ແລ້ວບໍ່ຮູ້ຈັກແນວຊິເຮັດຊັ້ນ ກໍເລີຍວ່າ ກໍຈົນວ່າບາງຄົນກໍຈົນຫຼົງແຂນຄໍຕາຍ ກໍຍັງວ່າ ຂ້າຄໍໂຕຕາຍກໍມີເດ້ ປາດຄໍໂຕເອງຕາຍເດ້. ວາມອຸກໃຈຫັ້ນນະ. ຄົນເຮົານີ້ຄັນບໍ່ອຸກໃຈຈະໄດ້ປາດຄໍຕົວເອງບໍ່ໄດ້ເດ້. ຄັນບໍ່ອຸກໃຈຫຼາຍນີ້ແຂນຄໍຕົວເອງບໍ່ໄດ້ເດ້. ມັນເປັນອັນນັ້ນເດ້. ຈົນຫຼົງນະ ໂອ້ຍ ຢ່າແລ້ວ ບໍ່ຈັກແລ້ວ ບໍ່ຈັກແນວຊິເຮັດ ແຂນຄໍໂຕ. ທັງໆທີ່ເພິ່ນກໍບໍ່ໄດ້ແຂນເຮົາ. ເມື່ອວ່າໄປພຸ້ນເນາະ ມັນກະຄືຮູ້ຫັ້ນແຫຼະ ຊີວິດຢູ່ໃນຄຸກ ຊີວິດນັ້ນຕ້ອງໄດ້ໄປໃສກໍຕ້ອງມີຄົນຈີ້ ມີຄົນໄປ ຂຶ້ນພູກໍໄດ້ຂຶ້ນ ຕັດໄມ້ຕັດຕອກ ແກ່ໄມ້ແກ່ຂອນ ໄປຫາຟືນຖາງໄຮ່ ປູກສຳພະພີຫັ້ນແຫຼະ. ຄືກັນກັບວ່າເຮົາບໍ່ແມ່ນຄົນເຮົາເອງ ເຮົາບໍ່ມີຄວາມຄິດ ບໍ່ມີນັ້ນໄດ້ນະ ເຮົາບໍ່ມີປາກ ບໍ່ມີສຽງຫຍັງ ໝາຍຄວາມວ່າເຮັດນີ້ກໍເຮັດ ເຮັດນັ້ນກໍເຮັດ ເພິ່ນຊິຂ້າ ຊິຮ້າຍ ຊິດ່າ ຊິວ່າແນວໃດ ມັນກໍ ເຮົາໝົດສິດເດ້ ເຮົາບໍ່ມີສິດຊັ້ນນະ. ອາຍຸຈັກປີລະໄປຢູ່ສູນສຳມະນາ ຈັກປີ? ຕອນນັ້ນກໍເດີ ກໍບໍ່ແກ່ປານໃດເດ້ 19 ປີ. 19 ປີ ໄປຢູ່ພຸ້ນໄດ້ 4 ປີເຄິ່ງ. ຈັ່ງວ່າມີໂອກາດໄດ້ມາ ຍ້ອນວ່າມີອັນອາຈານເກົ່າທີ່ໄປເຫັນ ກໍເລີຍວ່າ ດຽວນີ້ເພິ່ນກໍເສຍລະເນາະ ຜູ້ທີ່ຊ່ວຍເຫຼືອນະ ກໍຈຶ່ງໄດ້ມາວຽງຈັນ. ແລ້ວພໍ່ນີ້ຮູ້ສຶກວ່າຄຽດແຄ້ນ ຫຼືວ່າຮູ້ສຶກວ່າຄັນຈະໂທດຜູ້ໃດຜູ້ໜຶ່ງນີ້ ມີໃຜແດ່ທີ່ຄວນຈະໂທດທີ່ສິ່ງທີ່ເກີດຂຶ້ນນີ້ ເປັນຝ່າຍທາງຝ່າຍໃດ ຫຼືວ່າຝ່າຍໜຶ່ງບໍ່ ຫຼືວ່າອັນນີ້ມັນເປັນສິ່ງທີ່ເກີດຂຶ້ນ ເພາະວ່າຈັ່ງໃດມັນກໍຕ້ອງເກີດຂຶ້ນຢູ່ແລ້ວ ຄິດຈັ່ງໃດກ່ຽວກັບເລື່ອງນີ້ວ່າໃຜຕ້ອງໂທດ ຫຼືວ່າໃຜຕ້ອງອັນນັ້ນນະ? ອັນນີ້ນີ້ມັນເປັນເລື່ອງທີ່ ອັນໜຶ່ງລະ ເຮົາຄິດໄປໄກບ່ອນວ່າ ເຮົາຫຼຽວເຫັນວ່າ ອອກຈາກວຽງຈັນເນາະ ກໍຂຶ້ນໄປຊຽງຂວາງທີ່ວ່າ ແລ້ວຄິດວ່າບ່ອນຫັ້ນກໍແມ່ນພື້ນຖານການປະຕິວັດ ແລ້ວກໍຊິມີການຈັດຕັ້ງແໜ້ນໜາເລື່ອງການປ້ອງກັນ ການນັ້ນການນີ້ ເພິ່ນວ່າຊັ້ນຊະ. ເບິ່ງໄປເບິ່ງມາຫັ້ນ ຍ້ອນວ່າມາຄິດເຫັນສ່ວນຕົວວ່າ ຢູ່ກັບອັນນັ້ນນະ ລະບອບນີ້ນະ ຄົງຊິຖືກຈັບອີກ. ເພາະວ່າຄັນເຮົາເວົ້າຄືຈັ່ງຊີ້ນີ້ນະ ລະຈະຕ້ອງຖືກຈັບອີກ ຄັນຄືແຕ່ກ່ອນ ແຕ່ວ່າດຽວນີ້ກໍບໍ່ຮູ້ຈັກແລ້ວ ມັນໄປເວົ້າແນວນີ້ ຢູ່ພຸ້ນກໍຊິຖືກຈັບອີກກໍບໍ່ຈັກ. ຫັ້ນນະ ໝາຍຄວາມວ່າ ເຮົາຊິໄປຖືກຈັບໄປອີກນີ້ ໝາຍຄວາມວ່າຖືກຈັບບາດນີ້ແມ່ນຕາຍເລີຍ. ກໍຍັງ ກໍຍ້ອນວ່າເຮົາຢາກມີຊີວິດຢູ່ຫັ້ນແຫຼະ. ຈັ່ງ ຄັນຊິວ່າ ອັນນ່າ ເວນໃຜ ຫ້ວຍ ກໍວ່າຈະວ່າເບລມລະບອບການປົກຄອງໃນຕອນນັ້ນແຫຼະ. ອອກຊັ້ນຊະ ຂອງອັນນັ້ນນະ ມັນບໍ່ໜ້າທີ່ວ່າຈະຕ້ອງທໍລະມານກັນສ່ຳນັ້ນນະ. ແຕ່ວ່າຈັ່ງໃດຈັ່ງເອົາກັນໄປທໍລະມານກັນດອກ. ເຫດຜົນ ຫຼືວ່າພາສາປາກເວົ້າ ເຮົາກໍເວົ້າເຂົ້າໃຈກັນຢູ່ນະ ເປັນຫຍັງບໍ່ເວົ້າ ບໍ່ຖາມກັນຄັກແນ່ວ່າເປັນ ມີເຫດມີຜົນຄັກແນວໃດ ເປັນຫຍັງຈຶ່ງບໍ່ ອັນນັ້ນນະ ໃຫ້ມັນໄດ້ລາຍລະອຽດກ່ອນ ວ່າເຮົານີ້ເປັນຄົນຢາກທຳລາຍຊາດ ທຳລາຍບ້ານ ທຳລາຍເມືອງແທ້ບໍ່ ນັ້ນນະ. ແລ້ວຄັນວ່າເປັນແນວນັ້ນ ເຮົາກໍຄິດວ່າ ໂອ້ ອັນໜຶ່ງ ຊີວິດຂອງຕົວເອງຈະຕ້ອງສ່ຽງ ຄັນຖ້າຢູ່ຕໍ່. ອັນທີສອງ ເລື່ອງການຄອງຊີບເຮົາເດ້ ເມື່ອເຫັນຜູ້ອື່ນທີ່ວ່າຮຽນມານະ ໄດ້ສ່ຳນັ້ນ ກໍໄດ້ຢູ່ສ່ຳນັ້ນ ຖ້າບໍ່ລັກ ບໍ່ກອບບໍ່ໂກຍແດ່. ຄັນຖ້າກອບໂກຍແດ່ ພໍຊ່ອນນັ້ນແດ່ ກໍພໍໄດ້ດີແດ່. ວ່າຊັ້ນ ບັດນີ້ເຮົາເປັນຄົນທີ່ວ່າບໍ່ຊ່າງທີ່ຈະໄປລັກໄປກອບໄປໂກຍ ສ່ຽງຊິຢູ່ເຮັດຫຍັງຫັ້ນນະ. ເອົ້າ ຄັນຕາຍກໍຕາຍລົງນ້ຳຂອງນີ້ຊະ. ກໍມີແຕ່ເທົ່ານັ້ນນະ ຈັ່ງຕັດສິນໃຈນະ. ມາຄິດວ່າ ໂອ້ ເຮົາຢູ່ນີ້ ຊີວິດຂອງເຮົາຄືຊິບໍ່ໄປຮອດໃສດອກ. ຝ່າຍອັນນັ້ນ ສຸພັນນະພູມາເດ ອັນນັ້ນລຸງມີຄວາມຮູ້ສຶກຈັ່ງໃດ? ສຸພັນນະພູມານີ້ຖານະເປັນກາງນະ. ໃນຖານະເປັນກາງນີ້ຄືລຸງກໍໝົດເຊື່ອເພິ່ນແຫຼະ ເພາະວ່າ ເມື່ອເວລາຢູ່ສູນສຳມະນາ ກ້າວຂຶ້ນຫາສູນສຳມະນາ ຄາວພວກຖືກ 26 ຄົນຖືກຈັບໄປມື້ດຽວກັນ. ມື້ນັ້ນຫັ້ນກະລຸງຕອນເຊົ້າແມ່ນອອກໄປຫົດຜັກນີ້ ປູກຜັກປູກນີ້ ຫົດຜັກ ແລ້ວກະເພິ່ນສັ່ງໃຫ້ພວກ ເພິ່ນບົ່ງຊື່ມາດອກ ເທົ່ານັ້ນ ເພື່ອໄປອັນນັ້ນ ຂຶ້ນຫ້ອງວ່າຊັ້ນນະ ວ່າມີວຽກຊິອັນນັ້ນກັນ. ແລ້ວກໍຢູ່ໃນຈຳນວນນັ້ນກໍແມ່ນມີແຕ່ພວກຄົນຈາກຫຼັກແຫຼ່ງມາຄົນ ພີ່ນ້ອງ. ແລ້ວກໍເວລາລຸງຫົດຜັກຫັ້ນ ພະຍາຕູບີ ເພິ່ນຍ່າງມາ ເພິ່ນຍ່າງມາ ເພິ່ນຊິຂຶ້ນຫ້ອງແລ້ວວ່າຊັ້ນນະ ເພິ່ນວ່າ ອົດເອົາເດີນ້ອງເດີ ວ່າຊັ້ນເດີ ອ້າຍເມືອນີ້ຊິໄປບອກຊົວນາ ໃຫ້ເອົາໝົດທຸກຄົນນີ້ເມືອວ່າຊັ້ນນະ. ເພາະວ່າຄິດວ່າໄປຂຶ້ນຫ້ອງຫັ້ນ ຊິແມ່ນວ່າປົດປ່ອຍພວກນີ້ ແຕ່ຫາກບໍ່ເປັນບັນຫາ ບໍ່ເປັນແບບນັ້ນແທ້. ຂຶ້ນຫ້ອງໄປແລ້ວວ່າຊັ້ນນະ ກໍແມ່ນວ່າຖືກຈີ້ໂລດ 26 ຄົນ ແລ້ວກໍມັດສອກ. ລຸງເອງເວລານັ້ນຍັງບໍ່ທັນໄດ້ອອກໄປເຮັດວຽກຢູ່ນອກ ຢູ່ໃນສູນນີ້ ເຫັນຄົນ 26 ຄົນຖືວ່າມັດຕໍ່ຫາງກັນນີ້ຊີ້ ອອກຈາກຫ້ອງຂຶ້ນລົດ ແລ້ວກໍເຫັນຄົນພວກປ້ອງກັນມາຊອກຫາກະເປົາ ກະເປົາເຂົ້າ ຊິເອົາໄປຫຍັງກະເປົາເຂົ້າ ວ່າຊັ້ນ ມີວຽກ ວ່າຊັ້ນ ບໍ່ຕ້ອງຖາມ ວ່າຊັ້ນ ເອົາໄປ. ພາຍຫຼັງມາເຮົາຈຶ່ງມາຮູ້ວ່າສອບເຂົ້າຫັ້ນໄປຊຸບຫົວພວກນັ້ນ ເວລາຂີ່ລົດນີ້ ບໍ່ໃຫ້ເຫັນທາງນອກ ແລ້ວກໍບໍ່ໃຫ້ທາງນອກຫັ້ນເຫັນໃນອີກ. ແລ້ວລຸງຮູ້ສຶກຈັ່ງໃດຕອນເຫັນສະພາບທີ່ມັນເກີດຂຶ້ນ? ໝົດສັດທາ ໝົດຫວັງ. ເພາະວ່າແນວຄິດຄືກັບພະຍາຕຸວີ ລາວມີແນວຄິດດີແທ້ໆ ລາວຢາກຊ່ວຍໝົດທຸກຄົນແທ້ ລາວຄິດແທ້ວ່າລາວຊິໄດ້ເມືອ ແຕ່ຫາກໄປຮອດຫັ້ນແລ້ວ ລາວໄປທາງອື່ນ ແທນທີ່ຈະໄດ້ເມືອ ຄືຖືກໂທດ ຖືກໂພຍ ຖືກຄຸກ ຖືກ ຈົນໄດ້ເສຍຊີວິດຢູ່. ແລ້ວລຸງບໍ່ຢາກໜີຈາກອັນນັ້ນສະພາບນີ້? ໜີກໍບໍ່ເຫັນທາງໄປ ບໍ່ເຫັນທາງໄປ ເພາະວ່າເຂດທີ່ວ່າເຂົາເອົາເຮົາໄປຢູ່ຫັ້ນນະ ເປັນເຂດທີ່ວ່າເຂົາຄວບຄຸມໄດ້ 100% ແລ້ວ ເຈົ້າຊິອອກໄປໃສກໍມັນກໍບໍ່ຜ່ານຕາເຂົາດອກ. ກໍຢູ່ໃນຄຸກຫັ້ນລະ ດັງແປກ ເພາະມັນອຸ່ນແດ່ ເພາະມີແສງໄຟເດ້ ບໍ່ມີໄຟຟ້າ ມີຫຍັງເດ້ ແປກເນາະ ໃສ່ແປກເນາະ ບ້ານເຮົາຢູ່ຊຽງຂວາງເດ້ ເອົາແປກມາໄຕ້ ພໍໄດ້ຍິນ ພໍໄດ້ເບິ່ງ ພໍມີແນວເຫັນ ພໍໄດ້ເຫັນໜ້າກັນ ນັ່ງລົມກັນເລັກໆນ້ອຍໆ ເວົ້າເລື່ອງນັ້ນເລື່ອງນີ້ ບາງຄົນກໍເວົ້າຕະຫຼົກ ບາງຄົນກໍຮ້ອງ ບາງຄົນກໍລຳ ບາງຄົນກໍນັ່ງ ບາງຄົນກໍນອນກາຍໜ້າຜາກຊັ້ນນະ ແຕ່ລະມື້ມັນກໍເປັນລັກສະນະຈັ່ງຊັ້ນວ່າຊັ້ນຊະ ຈົນກວ່າວ່າ ຄັນວ່າຜູ້ມີໂສ້ກໍໄດ້ໄປເຮັດໃກ້ແດ່ ຂຸດດິນຂຸດຫຍັງກໍຢູ່ໃກ້ຫັ້ນ ໄປໄກຍາກເດ້ ຄັນວ່າບໍ່ມີໂສ້ສາຂາ ກໍໄປໄກແດ່ ບາງເທື່ອກໍຂຶ້ນປີນພູປີນຜາໄປເລື່ອຍໄມ້ ຕັດໄມ້ ຫຼືວ່າຕັດຕົ້ນກ້ວຍມາລ້ຽງໝູ ຊັ້ນກໍມີ ຫຼືວ່າໄປບ້ານປະຊາຊົນໄປຊື້ຂອງຢູ່ຂອງກິນ ຊື້ມັນ ຊື້ຜັກຊື້ຫຍັງມາກິນກໍມີ ຊັ້ນນະ ແຕ່ວ່າກໍຕ້ອງເຮັດຈັ່ງຊັ້ນໄປຕະຫຼອດນະ ພາຍໃນ 2-3 ປີ. ສຸພານຸວົງ ສຸວັນນະພົມມາ ອາດຈະມີແນວໂນ້ມເຮັດໃຫ້ພັກຄອມມິວນິດມີແນວຄິດຊິວ່າເປັນລາວໜ້ອຍໜຶ່ງວ່າຊັ້ນນະ ແລະ ຮັບເອົາຄົນທີ່ວ່າຍັງຮັກຊາດຫັ້ນນະ ຖືວ່າຍັງເປັນຄົນລາວຄືກັນວ່າຊັ້ນ. ອັນນີ້ຄາດຄະເນຜິດພາດຂອງລຸງເດ້ ເພາະເມື່ອເວລາເຂົາມາຢູ່ແລ້ວ ເຂົາບໍ່ໄດ້ຄິດຈັ່ງຊັ້ນ ເຂົາມາຄິດວ່າທຸກຄົນ ທຸກຍ່ອມຫຍ້າ ແມ່ນແຕ່ວ່າຄົນຮັບໃຊ້ ແມ່ຍິງແມ່ຍ່າ ເດັກໆນ້ອຍໆ ຊຶ່ງຢູ່ໃນລະບອບເກົ່າຫັ້ນນະ ເປັນສັດຕູຂອງເຂົາໝົດທຸກຄົນ. ອັນນີ້ນີ້ຄິດຜິດແທ້. ແລ້ວອັນຄົນເຈັດຄົນທີ່ໄປນຳນີ້ ແມ່ນໃຜ ສ່ວນຫຼາຍກໍເປັນນັກແພດສາດຄືກັນບໍ່? ນັກສຶກສາແພດສາດເບິດ. ແຕ່ແມ່ນຫຍັງເກີດຂຶ້ນ ແລ້ວສະເພາະຄົນເຈັດຄົນນີ້ລອດມາທັງເຈັດບໍ່ ຫຼືວ່າເປັນຈັ່ງໃດ? ສີໄຈ ຜູ້ໜຶ່ງ ຜູ້ທີ່ຮຽນຈົບດັອກເຕີ ຖືກຈັບໄດ້ ຖືກຈັບໄປ ແລ້ວກະເມຍຢູ່ວຽງຈັນກະຮຽນດັອກເຕີກັນ ຖືພາ ແລ້ວຕັດສິນໃຈລັກໜີ ແລະ ຖືກຂ້າຕາຍວ່າຊັ້ນ. ຍັງບໍ່ເຫັນວ່າຂ້າຕາຍຢູ່ໃສ ມີແຕ່ສົ່ງລາຍງານຄືນວ່າຂ້າຕາຍ. ຜູ້ທີ່ວ່າໂຕນໜີຈາກຄຸກ ທີ່ວ່າໄປໂດຍບໍ່ມີປືນມີຫຍັງ ຄົນບໍ່ຮູ້ຈັກຫຍັງນະ ໝາຍຄວາມ ຄັນຊິເວົ້າລະ ຄົນທີ່ວ່າມີແຕ່ຮຽນໜັງສືພຸ້ນ ເຄີຍມີແຕ່ຮຽນໜັງສືເທົ່ານັ້ນ ມາໄດ້ເມຍກໍເອົາເມຍເຈີປີສຸດທ້າຍລະ. ແລ້ວກໍຊິເວົ້າລະ ດັອກເຕີຢູ່ເມືອງລາວລຸ້ນທຳອິດວ່າຊັ້ນຊະ ມີຜູ້ດຽວຫັ້ນ ໄປຊຽງຂວາງ ກໍເລີຍວ່າໃຈບໍ່ທຸ່ນທ່ຽງ ອົດບໍ່ໄດ້ ກໍເລີຍລອຍໜີແນວໃດບໍ່ຮູ້ ບໍ່ມີໃຜຮູ້ ກໍເລີຍວ່າສອງສາມມື້ຕໍ່ມາກໍວ່າເຂົາຂ້າແລ້ວ. ອັນນີ້ອາດຈະເປັນເພາະວ່າຂ້າແທ້ຫຼືບໍ່ແທ້ ເຮົາກໍບໍ່ຮູ້ ບາງທີເຂົາອາດຈະຂູ່ກໍໄດ້ແມ່ນບໍ່? ອາດຈະເປັນຄວາມຈິງຫຼາຍກ່ອນ ເພາະວ່າຫຼັງຈາກນັ້ນມາເນາະ ຫຼັງຈາກທີ່ 4 ປີຕໍ່ມາໄດ້ພົບກັບສາດສະດາຈານທີ່ວ່າໄປເຫັນ ໄປພໍ້ ແລ້ວຄືເພິ່ນເຄີຍສອນຢູ່ໂຮງຮຽນແພດສາດ ແລ້ວເຄີຍອັນນັ້ນນະ ເປັນຫົວໜ້າໂຮງໝໍມະໂຫສົດ ໄປເຫັນກໍໂດຍສະເພາະຂ້າພະເຈົ້າກັບລາວທີ່ວ່າເຄີຍຮັກແພງກັນ ເຄີຍຫຼິ້ນກິລາ ຫຼິ້ນປິງປອງ ຫຼິ້ນວອນເລບອນ ແມ່ນຫຍັງລະ ເຄີຍ ກັນຊິເວົ້າລາວຫຼິ້ນດົນຕີ ລາວກໍມັກມ່ວນ ມັກຮ້ອງເພງແມ່ນຫຍັງຫັ້ນນະ. ລະໄປເຫັນລະຈັ່ງວ່າ ມີແຕ່ເວົ້າຄຳດຽວວ່າ ອົດທົນເດີ ວ່າຊັ້ນເດ້ ເຮົາຊິໄປແລ່ນເບິ່ງ ເອົາພວກໂຕມາ ແລະ ຫຼັງຈາກນັ້ນມາ 3 ເດືອນ ກໍເລີຍໄດ້ກັບມາວຽງຈັນໝົດຫັ້ນນະ ທັງຫົກຄົນ ເພາະວ່າຜູ້ໜຶ່ງຕາຍໄປກ່ອນແລ້ວ. ແລ້ວກໍໝູ່ຄູ່ທັງໝົດກໍຢູ່ໝົດ ມີແຕ່ຂ້າພະເຈົ້າທີ່ວ່າໃຈນ້ອຍກ່ອນໝູ່ ມີຄວາມຢ້ານຫຼາຍກ່ອນ ກໍເລີຍຈັ່ງວ່າໄດ້ໂຕນ. ອະທິບາຍໃຫ້ຟັງໜ່ອຍບໍ່ ເພາະຢູ່ຕອນເວລາຢູ່ສູນສຳມະນາຫັ້ນ ການກິນຢູ່ເປັນແບບໃດ ແລະ ຕ້ອງເຮັດວຽກຫຍັງແດ່ ແລະກະອັນທີສາມກໍຄືວ່າ ແມ່ນຫຍັງເປັນແຮງຈູງໃຈທີ່ເຮັດໃຫ້ໂຕເອງມີຊີວິດຢູ່ມາລອດໄດ້? ມີຄວາມຫວັງຫຍັງແດ່? ເອົາ ມັນມີສອງຕອນເນາະ ອັນຕອນທີໜຶ່ງລະແມ່ນວ່າຕອນໄປຖືກຄຸກ ຕອນຖືກຄຸກນີ້ ເອົາເລື່ອງການກິນການຢູ່ນີ້ກໍບໍ່ຢາກເວົ້າແລ້ວເວີຍ ມັນເຫີໂພດ ມີເຂົ້າຊື່ໆນະ ເຂົ້າພໍກິນ ເຂົ້າດີໆນະ ເຂົ້າສ່ວນຫຼາຍລະແມ່ນເຂົ້າທີ່ວ່າເສດເຫຼືອເຂົາແລ້ວ ມີຂີ້ຫີນ ມີຫຍັງບັກຫຼາຍໆ ອັນຊິເວົ້າລະ ອັນນ່າ ໂອ້ ຄັນຊິເວົ້າລະບໍ່ມີໃຜກິນ ມັນຊະເຂົ້ານັ້ນນະ ແຕ່ພວກເຮົາຄົນຄຸກຕ້ອງກິນ ກ່ອນຊິກິນໄດ້ ຫຼັງຈາກທີ່ມັນສຸກ ຕ້ອງໄດ້ເອົານ້ຳໃສ່ ແລ້ວຄົນເອົາເຂົ້າໃຫ້ຂີ້ຫີນມັນຢູ່ລຸ່ມ ແລ້ວກິນເຂົ້າທາງເທິງ ແລະ ອາຫານບໍ່ມີ ນ້ອຍນັກດອກນະ ດອກຊິມີຊີ້ນຕອນໜຶ່ງສ່ຳຜົມ ກິນເຂົ້າກັບເກືອ ຫຼືຫາເກັບຫຍ້າເກັບຜັກກິນນຳແຄມຮົ້ວນະ ກ່ອນ ຕອນເພິ່ນໄຂປະຕູຮົ້ວອອກມາແລ້ວ ມີຜັກຫຍັງກໍເກັບນຳແຄມຫັ້ນນະ. ເລື່ອງການກິນການຢູ່ນີ້ກໍບໍ່ເວົ້າເນາະ ມັນຮ້າຍ ມັນຮ້າຍກ່ອນອັນນ່າ ມັນຮ້າຍກ່ອນອັນຫຼາຍໆອັນຫັ້ນນະ. ເວົ້າເລື່ອງການເປັນການຢູ່ ມັນກໍຜູ້ເປັນກໍເປັນ ຜູ້ຕາຍໄປກໍຕາຍໄປແລ້ວຫັ້ນນະ ມີຫຼາຍຄົນກໍຕາຍຢູ່ຄຸກ ຍ້ອນວ່າຂາດອາຫານ ເປັນບວມ ຫຼືວ່າເປັນໂລກອັນອື່ນ ຫຼາຍຄົນກໍຕາຍໄປ. ແລ້ວເປັນຫຍັງຈຶ່ງວ່າຈຶ່ງມີໃຈຢາກຢູ່ຕໍ່? ຄວາມຈິງຫັ້ນ ກໍບໍ່ໄດ້ຄິດຫຍັງຫຼາຍຫຼວງ ມີແຕ່ຄິດວ່າ ໂອ້ ເຮົາຍັງຫາຍໃຈຢູ່ນະ ຫາຍໃຈໄປຕໍ່ ຄັນຮອດມື້ຍາມມັນຕາຍ ເຮົາກໍຊິຕາຍຄືຜູ້ນັ້ນຜູ້ນີ້ຕາຍມາ ຜ່ານມາຫັ້ນລະ ມັນເຈັບຄັນໄຂ້ ມັນຕາຍ ຕາຍ ຈຳເປັນ ແຕ່ວ່າເຮົາຍັງຫາຍໃຈໄດ້ນີ້ ກໍຫາຍໃຈໄປຕໍ່. ມີຫຍັງເຮັດກໍເຮັດໄປໃຊ້ ເພິ່ນຢາກໃຊ້ ເພິ່ນຢາກເຮັດແນວໃດກໍຂຶ້ນພູຂຶ້ນຜາ ຊິເຮັດນີ້ ເຮັດໄປ ມີແຕ່ວ່າຮັບເອົານີ້ ຢູ່ບໍ່ໄດ້ ມີແຕ່ວ່າຍ້ອນຄວາມເຮົາຮັບເອົາຊື່ໆ ຄັນເຮົາຮັບບໍ່ໄດ້ແມ່ນເຮົາຕາຍ. ໃນການນອນການຢູ່ນີ້ ເຮັດນອນຢູ່ໃສ ກິນຢູ່ໃສ ແລ້ວກະ ການນອນກໍໄມ້ແປ້ນ ແລ້ວມັນກໍລຽນກັນໄປ ບັກຍາວໆ ແລ້ວກໍໄປລຽນກັນໄປ ແລ້ວກໍມີສາກເຂົາເຈົ້າ ເຂົາສານແບບເອົາຫຍ້າແຝກຫຍ້າຫຍັງບໍ່ມາສານນະ ສານແລ້ວກໍພໍໄດ້ປູ ປູແລ້ວກໍຜ້າຫົ່ມບາງໆດອກ ແລ້ວເພິ່ນວ່າໄດ້ມາຈາກຫວຽດນາມ ຫຼືວ່າໃສ ກໍບາງໆດອກ ແລ້ວກໍເອົາມາປູ ກໍສ່ຳກັບນອນແປ້ນຫັ້ນລະ ແລ້ວກໍຜ້າຫົ່ມອັນໜຶ່ງບໍ່ສອງອັນກໍຫົ່ມກັນໄປ ກໍ ນອນລຽນກັນຄະ ຢູ່ຊຽງຂວາງກໍໜາວ ໂອ້ຍ ລຽນກັນໄປນັ້ນແຫຼະ ບໍ່ ກໍລຽນ ກໍລຽນແປະກັນນັ້ນແຫຼະ ມັນຫ້ອງນ້ອຍໆເດ້ ໃສ່ຫຼາຍຄົນ. ໄດ້ຕິດຕໍ່ກັບຄອບຄົວຢູ່ນອກສູນບໍ່ ໃຫ້ຮູ້ວ່າຕົວເອງຍັງປອດໄພ ຍັງມີຊີວິດຢູ່ ໄດ້ມີການພົວພັນກັນເລີຍບໍ່? ບໍ່ ບໍ່ມີໃຜຮູ້ ບໍ່ມີໃຜຮູ້ວ່າເປັນຕາຍຮ້າຍດີແນວໃດ ຕິດຕໍ່ບໍ່ໄດ້. ແລ້ວອັນນັ້ນນະ ຜູ້ຊິຮູ້ໄດ້ຫັ້ນນະ ເພິ່ນທີ່ຊິຮູ້ໄດ້ມີແຕ່ວ່າ ອັນນ່າ ລູກເຈົ້າ ຫຼານເຈົ້າ ອັນນ່າ ຢູ່ຊຽງຂວາງເດີ. ມີແຕ່ເທົ່ານັ້ນລະ ທີ່ວ່າ ໂອ້ ຖືກຈັບໄປ ໄປຖືກ ອັນ ຖືກຄຸກ ຖືກຄາ ຖືກນັ້ນນີ້ ມັນບໍ່ແມ່ນຊິເລື່ອງເປີດແປນ ເພິ່ນຕ້ອງອັດໄວ້ ອັດເທົ່າທີ່ຈະອັດໄດ້. ແຕ່ວ່າ ຮອດອັນນັ້ນແຫຼະເນາະ ເພິ່ນກໍປ່ອຍ ຄືວ່າຫັ້ນແຫຼະ ປ່ອຍມາ. ແລ້ວຄົນທີ່ຈັບໄປນຳກັນຫາຍໄປໃສເບິດຊັ້ນ ເຮັດຫຍັງ? ບາດນີ້ເວລາເພິ່ນເອົາລຸງເມືອແລ້ວ ເພິ່ນແຍກ. ອັນນີ້ຫຼັງຈາກປີ ລຸງ ເພິ່ນແຍກ ຫຼັງຈາກປີໜຶ່ງ ເພິ່ນແຍກ ເພິ່ນແຍກ ເພິ່ນບໍ່ໃຫ້ ໂຕນີ້ວ່າ ໂອ້ຍ ມີຜູ້ໜຶ່ງມາ ແຂນຂວາສະເດັດສຸພັນວົງນະ ມາບອກ ວົງສະຫວັນວ່າຊັ້ນ ພັບເຄື່ອງອີ່ດີໃສ່ກະ ໃສ່ອັນນັ້ນເຈົ້າຫັ້ນແຫຼະວ່າຊັ້ນ ໃສ່ພົກ ໃສ່ຫໍ່ເຈົ້າ ໄປຂຶ້ນເຮລິຄອບເຕີດຽວນີ້ນີ້ ມາບອກ ໃຫ້ 5 ນາທີ ພັບເຄື່ອງພັບຫຍັງ ໄປຂຶ້ນເຮລິຄອບເຕີ ໄປຂຶ້ນແລ້ວ ກັບຜູ້ເຖົ້າຫົກຄົນ ຕົວວ່າ ບ້າ ບໍ່ແມ່ນເຂົາຊິເອົາໄປຂ້າຢູ່ຜົ້ງສາລີພຸ້ນບໍ ຕົວວ່າ ມັນຊິເອົາໄປຂຶ້ນເຮລິຄອບເຕີ ຊິເອົາໄປໃສເດນີ້ນອນ ນີ້ນອນ. ເພິ່ນບໍ່ບອກເຫດຜົນ ຄື ບໍ່ບອກ ມີແຕ່ບອກແຕ່ຕອນນັ້ນ ກໍໄປຂຶ້ນ ແລ້ວມັນຊິເອົາໄປຂ້າໄກແທ້ເດ ວ່າຊັ້ນ. ບາດນີ້ກໍຂີ່ເຮືອບິນ ເພາະວ່າລຸງກໍຈັກໝົດເດ້ ຊ່ອງນຳປ່ອງຢ້ຽມ ຊ່ອງມັນໄປຮອດບ່ອນໃດ ບ່ອນໃດນີ້ຈັກໝົດເດ້ ຈັກພື້ນທີ່ເດ້ ເຮລິຄອບເຕີມັນໄປ ເພາະວ່າຢູ່ເມືອງລາວເຮົາເຄີຍໄປບ່ອນຫັ້ນບ່ອນນີ້ເລື້ອຍເດ້ ໄປແຂວງນັ້ນແຂວງນີ້ເດ້ ເຮົາຈັກເດ້ ແຂວງຊຽງຂວາງເຮົາກໍຮູ້ຈັກເດ້ ມາຮອດຊຽງຂວາງເວີຍ ມາເຫັນ ຫ້ວຍ ຊຽງຂວາງແຕ່ວ່ານີ້ ຂີ່ໄປອີກໜ້ອຍໜຶ່ງ ໄປເຫັນເຂື່ອນນ້ຳງື່ມ ຕາຍ ກູມາວຽງຈັນແລ້ວບາດນີ້ ເຂົາເອົາກັບຄືນມາວຽງຈັນ ໂອ້ຍ ດີໃຈບັກໃຫຍ່ ດີໃຈ. ຕາມທີ່ແທ້ຫັ້ນ ຄືແມ່ນສະເດັດສຸພັນວົງນີ້ ໃຫ້ຄົນຂອງເພິ່ນເອົາ ເພິ່ນຮູ້ຈັກສະເດັດສຸພັນວົງ ເພິ່ນຮູ້ຈັກວ່າເຮົາຄົນມີວິຊາຄວາມຮູ້ເດ້ ເພິ່ນສົ່ງຄົນໄປເອົາມາ. ເຮົາກໍຮູ້ຈັກກັບເພິ່ນດີເດ້ ເພາະວ່າເຮົາເຮັດວຽກກັບອ້າຍເພິ່ນເດ້. Yes, after my father left, escaped to Thailand, I was in Vientiane, the capital city at the time, and I kind of, you know, expect that in the future, we will follow my father. So in the summertime, all of my family came up, my mom and my four brothers and one sister came up to Vientiane. And then my father arranged for two men to come and pick us up at the house that we stayed at with our grandparents. And then in that afternoon, I believe it was in the summer, I don't remember the date exactly, but at 2 p.m. in the afternoon, those two men came and picked us up, and we drove from the capital city right out into the rural area. There we waited until dawn. We waited in the jungle until when it was completely pitch dark at about 9 p.m. That's when we started walking towards the Mekong River. But rather than taking the route that the guy had taken several others to go across the Mekong River, somehow we got lost by about 12 midnight. We had been circling around because we were trying to make it to the Mekong River where the boat, the canoe was waiting for us. For some reason, we got lost, and we went around and round and even fell into the rice field full of leeches and everything. And so we got lost. We somehow went in there, and there were leeches everywhere, hooked on our body, and we tried to pull them out, and that was the worst experience in my life I've ever had. And then somehow by 2, 3 a.m., finally those two guys said, "Okay, for some reason we cannot make it, we got lost, we couldn't find the way to the Mekong River, so I'm going to put you down, set you down here in a tiny cabin that we came across." And so he put us there and said, "Wait here, let me try to find the way to the Mekong River." So we waited for another hour. Those two guys finally came back and said, "Okay, we found the way. We actually got to the river where the canoe is waiting for you, for us now." So as we were trying to, at the time that, let me take a step back. At the time that we got lost, we heard several gunshots. And later, the following day, we found out that the same route that we would have taken, if we weren't gotten lost, we would have been killed because seven people got killed in that route. So it was a lucky, I mean, it was very lucky that we got lost. It was unfortunately we got lost, but yet at the same time, it was very good thing that we got lost. So by 4 a.m., we finally got to the canoe and we went across the river to Thailand, and then we walked by, we didn't get to the refugee camp where my father was waiting until 6, 7 a.m. So we walked pretty good, I don't know, 3, 4 miles from the place that we arrived at the other side in Thailand to the refugee camp. ເພິ່ນກໍວ່າ ໂອ້ຍ ບໍ່ຕ້ອງຢູ່ເດີ ຄັນຢູ່ແລ້ວບໍ່ປອດໄພໃດຊັ້ນນະ. ເອົ້າ ຄັນຊັ້ນຊິບໍ່ຢູ່ແນວໃດ ເງິນດອນໜຶ່ງກໍບໍ່ມີ ໂດລາໜຶ່ງກໍບໍ່ມີ ຊິໄປແນວໃດ ໄປຂ້າມ. ໂອ້ຍ ວ່າຊັ້ນຊິເອົາໃຫ້ພໍຂ້າມຂອງນະ ກໍເລີຍວ່າໄດ້ເງິນພໍຂ້າມຂອງ ວ່າຊັ້ນ ໄປຄ່າເດີນທາງຫັ້ນນະ. ແລ້ວກໍມາ ບັດນີ້ຫຼັງຈາກໄດ້ມາແລ້ວ ກໍເລີຍວ່າຕ້ອງພາເພິ່ນໜີ ເພາະວ່າເປັນຫຍັງວ່າຊັ້ນ ຢາກໃຫ້ວ່າ ໂອ້ ເກີດມາເປັນເມຍເຮົາຊາດດຽວເນາະ ລູກເຮົາຊາດດຽວນີ້ ຕ້ອງໃຫ້ໄປເບິ່ງແສງສະຫວ່າງນຳໝູ່ຊັ້ນນະ. ກໍເລີຍໄດ້ຕັດສິນໃຈວ່າໄປຊະ. ອີກຄືວ່າຜູ້ເພິ່ນມັນຢາກໄດ້ເຮືອນເຮົານີ້ ເພິ່ນກໍວ່າ ໂອ້ ເພິ່ນກໍຊ່ອຍເລັກໆນ້ອຍໆ ຄ່າເດີນທອກເດີນທາງມານະ ເຮົາກໍໄປຊະ ຄັນບໍ່ຊັ້ນນະບໍ່ປອດໄພເດີ. ຄວາມເວົ້າຂອງເພິ່ນນີ້ນ້ອຍ ແຕ່ວ່າມີຄວາມໝາຍຫຼາຍເດ້. ເພາະເພິ່ນຢູ່ໃນສູນກາງ ກົມການເມືອງວ່າຊັ້ນໄປ. ເພິ່ນຮູ້ວ່າໃຜຊິເຮັດຫຍັງໃຫ້ໃຜ ເພິ່ນກໍຮູ້ຊັ້ນນະ. ໝາຍຄວາມວ່າເຮົາບໍ່ປອດໄພລະ. ຄັນເຈົ້າບໍ່ໜີແລ້ວ ກໍແປວ່າກະ ມັນກໍບໍ່ຕ້ອງ ຂ້ອຍບໍ່ຮັບປະກັນຊັ້ນນະ. ມັນເປັນຊັ້ນດອກ ກໍເລີຍວ່າເຮົາມາຊັ້ນນະ. ຄັນບໍ່ໜີນີ້ຢ້ານບໍ່ປອດໄພຊັ້ນນະ ກໍເລີຍພາກັນໜີຊັ້ນນະ. ກໍມາຊັ້ນດອກ ແຕ່ວ່າສະເພາະຜູ້ອື່ນນະ ກໍເຮົາກໍມີເຫດຜົນຂອງໃຜຂອງລາວຫັ້ນແຫຼະ. ອັນນີ້ມັນເປັນອັນນັ້ນ ກໍເລີຍໄດ້ມາ ກໍມີອຸປະສັກແທ້ໆ. ເກືອບເຂົາຊິຂ້າແລ້ວ ຢູ່ຝັ່ງລາວກໍໄດ້ກໍ ເພາະວ່າເວລາລົງປຶບ ມັນກ້ອງຫຼອນໃດ ຢູ່ຫົວເຮືອກໍກ້ອງຫຼອນ ທາງຫຼັງເຮືອກໍກ້ອງຫຼອນໃດ ໃສ່ໝວກແງບຄັກແນ່ໃດ ແລ້ວເປັນຖານ ກູຕາຍຄັກ ບັດນີ້ມັນຈະເອົາກູໄປໃສ ອັນນີ້ວ່າຊັ້ນແຫຼະ ໄປຕຶດໆໆ ບຶດໜຶ່ງລະໄປຢຸດຢູ່ໃດ ໂອ້ ຕາ ຄົນເຮົານີ້ນະ ທຳມະດາ ຄັນມັນຊິຂ້າເຮົານີ້ ເຮົາກໍເບິ່ງຕາກໍຮູ້ໄດ້ເນາະ ວ່າຊັ້ນໄປ ຄົນເຮົານີ້ນະ ເບິ່ງແສງຕາກໍຮູ້ວ່າ ໂອ້ ຫຼານນີ້ຮັກລົງໃນສ່ຳໃດ ຊັງລົງສ່ຳໃດ ຊິຂ້າລົງ ເຮົາກໍພໍເບິ່ງອອກຢູ່ເດ້ເນາະ ໂອ້ຍ ອັນນີ້ມັນຊິຂ້າແທ້ໆນີ້ ທັງສອງຄົນ ໄປປຶກສາຫາລືກັນແຫຼະ ລົງມາແລ້ວກໍ ເພິ່ນນີ້ກໍ ລຸງບໍ່ຄຶດຮອດຊ້ຳ ຍາແມ່ສີເມືອງກໍ ເພິ່ນນີ້ຄຶດຮອດເດ້ ກໍເລີຍເອີ້ນຄຶດຫານາແມ່ສີເມືອງ ແລ້ວກໍເອົາເຂົ້າຈີ່ ມີເຂົ້າຈີ່ແຊນວິຊນີ້ແຫຼະ ແລ້ວປ່ຽນໃຈເດ້ ແລ້ວຂ້າມໃຫ້ ປ່ຽນ ເອົາໄປວ່າຊັ້ນ ເພາະວ່າໂຕສຳຄັນມັນມີແນວນີ້ຕື່ມເດ້ ກໍເຂົາເຈົ້າຊິວ່າຈັ່ງນີ້ ບາດແລ້ວເວລາໄປຫັ້ນ ຂໍໃຫ້ເຂົາເຈົ້າເຄິ່ງໜຶ່ງສາກ່ອນ ອັນໃນຈຳນວນ 15,000 ນີ້ກໍໃຫ້ແຕ່ 7,500 ບາດ ແລ້ວຫຼັງຈາກທີ່ວ່າຂ້າມວິດແລ້ວ ຈັ່ງຄ່ອຍຊິເອົາເງິນ 7,500 ນີ້ບາດໃຫ້ ເພາະວ່າເປັນສັນຍາກັນແນວນີ້ ເວລາຈະໄປ ເອົາໄວ້ເງິນໄວ້ນ້ອງສາວ ມີເຈ້ຍໃບໜຶ່ງ ເຮົາຈີກປັບຊີ້ນະ ຈີກນີ້ນະ ສະນັ້ນເຮົາຕ້ອງເອົາເຈ້ຍໂຕນີ້ຕິດນຳເຮົາ ແລ້ວສ່ວນໜຶ່ງເອົາໄວ້ນຳນ້ອງສາວ ສະນັ້ນລະໝາຍຄວາມວ່າ ເວລາຜູ້ໃດເອົາເຈ້ຍໂຕນີ້ມາແມັດໂຕນີ້ໄດ້ນະ ລະເອົາເງິນໃຫ້ເຂົາ 7,500 ບາດ ຊັ້ນໄປ ເຮົາຈີກນີ້ມັນຈະໄປທາງໃດເຮົາບໍ່ຮູ້ເດ້ເນາະ ຊັ້ນນະ ກໍເລີຍວ່ານັ້ນເອົາໄປເນຍ ແລ້ວກໍບອກວ່າ ດຽວຫຼັງຈາກນັ້ນມາແລ້ວ ຂ້ອຍມີຂອງນີ້ ເຈົ້າຈັ່ງຄ່ອຍໄປ ເພາະວ່າເຮົາກໍມີພວກພີ່ນ້ອງເດ້ ໄດ້ເຈ້ຍໂຕນັ້ນມາ ຈະມາແມັດຈັ່ງຄ່ອຍໄດ້ ເຂົາເຈົ້າກໍຢາກໄດ້ເງິນນຳເຮົາເດ້ ວ່າຊັ້ນໄປ ຊັ້ນນະ ກໍເລີຍໄປພຸ້ນກໍ ໂອ້ຍ ກໍຫຍຸ້ງໃຫຍ່ ກໍຈົນຊິຂ້າຕື່ມ ກໍສີ່ແມ່ລູກນີ້ ເຂົາເຈົ້າຊິຂ້າແລ້ວໃດ ເຂົາເຈົ້າເອົາລົງໄປແຄມຂອງແລ້ວໃດ ຕຳຫຼວດພູທອນນະ ມັນມີປືນກາຣາບິນ ແລະ ມີຫອກພ້ອມ ຊິຍິງແລ້ວນະ ໂຕເອງນີ້ກໍໄດ້ສູ້ຢູ່ ຂ້ອຍເປັນຕຳຫຼວດໃດ ຂ້ອຍມາໄດ້ສຳມະນາ ໂອ້ຍ ໄມ່ໄດ້ ໄມ່ໄດ້ຢູ່ເດ້. ເປັນຄົນໄທຫວາ? ເປັນຄົນໄທ ຕຳຫຼວດໄທ ຕຳຫຼວດພູທອນ ເຂົາເຈົ້າຂຶ້ນໄປປຶບ ເຂົາເຈົ້າເອົາໂລດເດ້ ໄປປຶບ ກໍພໍຜູ້ຮ້າຍສາກ່ອນ ຊັ້ນໄປ ມັນວ່າ ໂອ້ຍ ມາອະໄລ ຊັ້ນ ຜົມຕ້ອງການເງິນ ເອົາເງິນໃຫ້ຕື່ມ 500 ຕໍ່ມານັ້ນມີໄວ້ ອັນນັ້ນ ນາລິກາ ກໍເອົານາລິກາໃຫ້ຕື່ມ ມັນກໍບອກໃຫ້ຂຶ້ນໄປເທິງພຸ້ນນະ ກໍຂຶ້ນໄປ ຕຳຫຼວດ ພໍຕຳຫຼວດສອງຄົນນີ້ ກໍຄືເຮົາຮູ້ແຫຼະໄປ ຄັນນີ້ບໍ່ແມ່ນວ່າຂາຍໜ້າຂາຍຕາເພິ່ນດອກ ຢູ່ເມືອງໄທດຽວນີ້ຊຸມື້ນີ້ກໍ ເຈົ້າໜ້າທີ່ນະ ເຄິ່ງໜຶ່ງກໍພໍແຕ່ໄດ້ ກໍຫາໄດ້ແນວໃດກໍເອົາຊັ້ນໄປ ຊັ້ນນະ ເລື່ອງ ກໍບໍ່ແມ່ນເວົ້າເພິ່ນໝົດສູ່ຄົນເນາະ ກໍຂ້າມຕອນສວາຍໄດ໋ 9 ໂມງເຊົ້າ ເພິ່ນວ່າດຽວນີ້ຫັ້ນ ຄັນວ່າແມ່ນເຮົາໄປແລ້ວເຮົາຕ້ອງໄປຕອນສວາຍ ອັນນີ້ກໍຢາກມາຕອນສວາຍແດ່ໆ ຄັນຂ້າອາດຈະໄດ້ເຫັນໜ້າເຫັນຕານະ ແລ້ວບັດນີ້ເພິ່ນກໍນັດ 9 ໂມງເຊົ້າ ອັນນີ້ກໍແມ່ລູກກັບພໍ່ຮັກ ອັນ ຜົວເມຍກັບລູກສາມຄົນກໍເປັນຫ້າຄົນຫັ້ນແຫຼະ ແລ້ວກໍຄືເພິ່ນວ່ານີ້ແຫຼະ ແລ້ວກໍໄດ້ສັນຍາກັນວ່າເລື່ອງເງິນຫັ້ນໃຫ້ຢູ່ ແຕ່ວ່າອັນນ່າ ເອົາເຄິ່ງໜຶ່ງກ່ອນ ແລ້ວບັດນີ້ເຄິ່ງໜຶ່ງນີ້ເອົາໄວ້ນຳນ້ອງສາວ. ນ້ອງສາວນີ້ຢູ່ໃສ? ນ້ອງສາວຍັງຢູ່ເມືອງລາວ. ຢູ່ເມືອງລາວພຸ້ນ ແມ່ນ ເພິ່ນກັບໄປເອົາຢູ່ພຸ້ນ ໃຫ້ເພິ່ນກັບໄປເອົາຢູ່ພຸ້ນ ຄັນວ່າເອື້ອຍນີ້ຮັກບໍ່ຕາຍ ແລ້ວຈີກເຈ້ຍຄືເພິ່ນວ່ານີ້ແຫຼະ ເອື້ອຍນີ້ຖືເຈ້ຍນີ້ໄປ ແລ້ວໃຫ້ເພິ່ນນາຍເຮືອນີ້ນະມາເອົາອັນນີ້ ແລ້ວເອົາເງິນໃຫ້ເພິ່ນ ແລ້ວກໍບັດນີ້ເຂົາເຈົ້າກໍໄປແລ້ວ ກໍຕົກລົງກັນວ່າແນວນັ້ນ ເອົາແນວນັ້ນກໍເອົາ ກໍໄປ ຄັນໄປແລ້ວໄປຮອດວ່າຟາກນັ້ນຊິຂ້າມແຫຼະ ແລ້ວເຂົາເຈົ້າລະຢຸດຟາກນີ້ນະ ຟາກລາວເຮົານີ້ນະ ເຂົາເຈົ້າລະບໍ່ພາເຂົ້າ ບໍ່ພາຂ້າມ ບໍ່ພາຂ້າມ ແລ້ວເຂົາເຈົ້າກໍຂຶ້ນເມືອລົມກັນຢູ່ປ່າພຸ້ນແຫຼະ ບໍ່ຮູ້ວ່າເວົ້າຫຍັງ ແລ້ວກໍນັ້ນຮ້າຍເອົາແທ້ເອົາວ່າ ແລ້ວແມ່ປ້ານີ້ກໍວ່າ ໂອ້ຍ ນ້ອງເອີຍ ວ່າຊັ້ນ ຈັ່ງໃດເຮົາກໍໄດ້ເປັນພີ່ເປັນນ້ອງຊະຕາເຮົາມາຫາກັນແລ້ວ ຄັນວ່າແມ່ນເອື້ອຍຮັກໄປຫັ້ນນະ ຫາກວ່າອັນຕະຫຼອດປອດໄພຫັ້ນນະ ກໍບໍ່ລືມບຸນລືມຄຸນດອກເດີນ້ອງເດີ ກໍວ່າຊີ້ແຫຼະ ຈັ່ງໃດກໍຕາມ ມື້ນີ້ເຮົາມາຫາກັນນີ້ກໍເປັນພີ່ເປັນນ້ອງກັນສາກ່ອນ ກິນເຂົ້ານຳເອື້ອຍຈັກຄຳ ກໍວ່າຊີ້ ກ່ອນເຮົາຊິຈາກກັນນະ ກໍວ່າຊີ້ແຫຼະ ແລ້ວວັນນີ້ຫັ້ນເຂົາກໍກິນເຂົ້ານຳກໍ ເຂົາກໍຊິຫິວແດ່ ເພາະວ່າຂ້າມ 9 ໂມງ ປະມານນັ້ນ 11 ໂມງເຄິ່ງ 12 ໂມງ ຫິວແລ້ວເດ້ ມາກິນເຂົ້ານຳກ່ອນ ຈັ່ງໃດກໍນຳຮັກນຳແພງໄວ້ເດີ ຄັນວ່າເອື້ອຍຮັກບໍ່ຕາຍ ກໍມີມື້ໜຶ່ງເຮົາເຫັນໜ້າກັນ ແລ້ວກໍຂໍໃຫ້ເປັນພີ່ເປັນນ້ອງຫັ້ນນະ ມາກິນນຳກັນກ່ອນນີ້ ມາກິນນຳເອື້ອຍກ່ອນ ເຂົາເຈົ້າກໍມາກິນຈົບເຈືອ ມາກິນເຂົ້າແລ້ວໃຈລະປ່ຽນນະ ປ່ຽນແລ້ວກໍຄືວ່າເປັນຕາອີ່ຕົນສົງສານເຮົານີ້ແຫຼະ ກໍເລີຍວ່າ ວ່າຊັ້ນ ຝັ່ງນັ້ນເຂົາເຈົ້າວ່າບອກນັດກັນວ່າອີ່ແມ່ຢູ່ຝັ່ງນັ້ນຫັ້ນ ລະກໍຍັງບໍ່ເຫັນ ແຕ່ແນວໃດກໍຕາມເນາະ ນັດໂມງລະ ຊິເຂົ້າໄປເບື້ອງນັ້ນນະ ມັນທັນໂມງຊະເນາະ ເຂົາລະວ່າຊີ້ ໂອ້ ເອົາ ຄັນແນວວ່າເອື້ອຍໄປຮອດຝັ່ງນັ້ນເລີຍ ແນວໃດກໍແນວໃດແຫຼະ ເຂົາວ່າຊີ້ ບັດນີ້ເຂົາເຈົ້າລະພາໄປ ຄັນພາໄປແລ້ວກໍຂ້າມ ຂ້າມແລ້ວກໍຄືເພິ່ນເລົ່າມານີ້ແຫຼະ ໄປເຈີນັ້ນເຈີນີ້ ບັດໄປແລ້ວເຫັນເພິ່ນເຈົ້າໜ້າທີ່ເນາະ ກໍຕົກໃຈເລີຍເນາະ ກໍບໍ່ຮູ້ວ່າຫຍັງຊິເກີດຂຶ້ນ ເຮົາກໍວ່າແມ່ນເອົາແຕ່ທຳມະ ເອົາຄວາມດີເຮົານີ້ເວົ້າເອົາແຫຼະ ຄັນຕາຍກໍຈຳເປັນຕາຍແລ້ວກໍຂໍຮ້ອງເພິ່ນເນາະ ແລ້ວກໍເລີຍວ່າໄດ້ໄປຮອດ ຄັນໄປຮອດຝັ່ງນັ້ນແລ້ວ ຕອນໄລຍະເຂົາເຈົ້າຊິຂ້າຫັ້ນນະ ບາດນີ້ເມືອແລ້ວ ບາດນີ້ມົມໂຈນຜູ້ນັ້ນແລ້ວ ມົມໂຈນຜູ້ວ່າໂຕນຂ້າມໄປແລ້ວ ລາວວ່າ ອັນຢາກໄດ້ເງິນ 500 ໂອ້ຍ ລະ 500 ກະຈົກແລ້ວ ມີຢູ່ໃສກະເອົາໃຫ້ເພິ່ນ. ແລ້ວບາດນີ້ສຳວ່າເຫັນລູກຊາຍໃຫຍ່ ເຈົ້າລັດຕະນະນີ້ ມີມົງ ຢາກໄດ້ມົງໜ່ວຍນັ້ນ ກະຈົກໃຫ້ເພິ່ນ ເພິ່ນຢາກໄດ້ຫຍັງກະໃຫ້ເພິ່ນ. ລາວວ່າໃຫ້ໄປທາງນີ້ ໄປທາງນີ້ຊິປອດໄພ ສວນອັນປ່າ ເຂົາເຈົ້າເຮັດສວນທາງທ່າຫັ້ນນະ ກະໄປ. ບັດໄປແລ້ວໄປເຈີຕຳຫຼວດນັ້ນອີກ ຕຳຫຼວດຫຍັງ ຕຳຫຼວດອັນ ພູທອນ ພູທອນເນາະ. ອັນນັ້ນຫັ້ນເພິ່ນຊິເອົາເງິນເອົາຄຳຫັ້ນນະ. ແລ້ວບັດນີ້ວ່າ ມາ ມີອະໄລໄໝ ມີອະໄລໄໝ ກະວ່າ ໄມ່ມີ ໄມ່ມີ ໄມ່ມີ. ເຂົາກະແກ່ ເຂົາກະເບິ່ງ. ແລ້ວບັດນີ້ເຂົາວ່າ ມາທາງນີ້ ມາທາງນີ້. ບັດນີ້ແມ່ລູກກັບລູກສາມຄົນກະປ່ອງລົງໄປ. ບັດນີ້ເພິ່ນຜູ້ນີ້ລະບໍ່ລົງ ບໍ່ລົງແຄມຂອງຫັ້ນນະ ຢ້ານເຂົາຂ້າເດ້. ເພິ່ນກະເລີຍວ່າ ໂອ້ ເພິ່ນຂຶ້ນເມືອວ່າ ລົງມາຊິ ລົງມາຊິ ໄມ່ຮູ້ເຫຼີ ໄມ່ຮູ້ພາສາໄທເຫຼີ. ອັນນີ້ແຮງຂຶ້ນ ແຮງເວົ້າເພິ່ນແຮງຂຶ້ນເທິງ. ແລ້ວອັນນີ້ແຮງເຂົາໄລ່ລົງໄປແລ້ວ. ບັດນີ້ເຂົາຊິແທງຢູ່ຫັ້ນ ເຂົາຊິຂ້າຢູ່ຫັ້ນ ເປັນໝູ່ເລີຍ. ແລ້ວເພິ່ນນັ້ນເຮັດບໍ່ຮູ້ ເຮັດຄືຄົນເສຍຫົວ ຍ່າງຂຶ້ນເທິງ ຊິຂຶ້ນຝັ່ງ. ເຮົານີ້ເຂົາໄລ່ເດ້ ເອົາປືນໄລ່ໃຫ້ເຮົາລົງແຄມນ້ຳເດ້. ຕຳຫຼວດມີສອງຄົນ ແຍກກັນແລ້ວແມ່ນບໍ່? ແຍກກັນແລ້ວ ເຂົາໃຫ້ແຍກເດ້ ແປວ່າເພິ່ນນີ້ແຍກ ເຂົາບໍ່ໃຫ້ແຍກດອກ ແຕ່ເພິ່ນໃຫ້ແຍກ. ກະຈັ່ງວ່າ ຕາແກ່ໄມ່ຮູ້ເລື່ອງ ໄມ່ຮູ້ພາສາໄທເຫຼີ ເຂົາກະວ່າຊີ້. ນີ້ກະວ່າບໍ່ສົນ ອັນນີ້ກະຂຶ້ນເທິງຫັ້ນນາ ກ່ອນວ່າຊິໄປ. ແລ້ວບຶດໜຶ່ງຫັ້ນ ແລ້ວກະແມ່ນໂຊກເຮົາເນາະ. ແລ້ວເພິ່ນຫັ້ນກະເລີຍວ່າມີອັນ ຕສດ ເນາະ ຕຳຫຼວດຊາຍແດນ ຕຳຫຼວດຊາຍແດນຫັ້ນນະ ແລ້ວລົງມາເປັນຫົກເຈັດຄົນພຸ້ນເນາະ ລົດກະບະໜຶ່ງ ເພິ່ນມານຳ. ແລ້ວພວກອັນທີ່ວ່າໂຈນສອງຄົນວ່າເປັນຕຳຫຼວດພູທອນ ແລ່ນເຂົ້າປ່າເລີຍ ລີ້ເດ້ ເຂົາເຈົ້າລີ້ເຂົ້າປ່າເລີຍເດ້. ເຂົາເຈົ້າລະວ່າຊີ້ ໂອ້ ມາແລ້ວນະ ມາແລ້ວນະ ອັນເຈົ້າໜ້າທີ່ມາແລ້ວ ເຈົ້າໜ້າທີ່ມາແລ້ວ. ແລ້ວເຂົາລະຫຼົບເຂົ້າປ່າ ພວກສອງຄົນຫັ້ນນະ. ແລ້ວພວກເພິ່ນຫັ້ນມາແຕ່ນັ້ນລະມາຮຸບເອົາຊັ້ນນະ. ແລ້ວເພິ່ນກະເອົາໄປລ້ຽງໄປເກືອຢູ່ນຳເພິ່ນຫັ້ນ. ຊື່ເພິ່ນແມ່ນ ຜູ້ກອງທອງໄມ້ ຜູ້ກອງທອງໄມ້ເນາະ. ແມ່ນ ໄດ້ພັນຕຳຫຼວດໂທ. ຕອນກ່ອນຊິໜີກະລຳບາກໃຈ ເພາະວ່າຕອນນັ້ນກະຊວນເມຍຫຼາຍເທື່ອ ລາວບໍ່ຢາກໄປ. ລາວຄິດຮອດພໍ່ແມ່ລາວ ລາວບໍ່ຢາກໜີຈາກບ້ານເຮົາ. ມີມື້ໜຶ່ງ ອັນນ່າ ຍາມມື້ຄືນ ອັນ ໝາເຫົ່າອ້ອມບ້ານ ຄິດວ່າກະບໍ່ໄດ້ເຮັດຜິດນະໂຍບາຍຂອງພັກ ແລະ ລັດແມ່ນຫຍັງດອກ ແຕ່ວ່າໂຕເອງກະຄິດຢ້ານເອງ. ກະເລີຍວ່ານອນຢູ່ ຕື່ນຂຶ້ນມາປະມານ 3 ໂມງກາງຄືນ ໄດ້ຍິນສຽງໝາເຫົ່າ ລຸກຂຶ້ນມາ ຢ້ານວ່າເພິ່ນມາຈັບ. ແລ້ວກະເລີຍຂວກຂ້າງລາວ ໂອ້ຍ ຂ້ອຍຢ້ານລະ ຂ້ອຍຢູ່ບໍ່ໄດ້ດອກ. ແລ້ວລາວກະເລີຍ ບອກພາສາເຮົາ ລາວກະເລີຍນອນ ລາວນອນຕໍ່ ແລ້ວກະ ໂອ້ ກະເລີຍຄຽດ. ຕື່ນມື້ເຊົ້າມາກະໄປການ ໄປການແລ້ວກະມາກິນເຂົ້າທ່ຽງຢູ່ບ້ານ ແລ້ວກະມາຖ່າຍເຄື່ອງ ອັນເຮັດການຫັ້ນນະ ຖ່າຍເຄື່ອງແລ້ວກະໄປຄາບຮ້ານພະ ໄປຄາບຮ້ານພະ ໄປເອົາຂອງດີ ແລ້ວກະ ອັນນ່າ ເປັນພາບເປັນຫຍັງເຮົາຫັ້ນນະ. ແລະຕອນຊິລັກໜີກະບໍ່ໄດ້ບອກລາວເດ້ ຕອນເຮົາຊິຂ້າມໄປນະ ໜັງສືມີຫຍັງກະບໍ່ໄດ້ຂຽນໄວ້. ແລະຕອນນັ້ນເຮືອນເຮົາມີສອງຊັ້ນ ເມຍລາວນອນຫຼັບຢູ່ຊັ້ນເທິງ ພໍດີກຸດສົງການປີໃໝ່ໄປບຸນ ລາວຢາກນອນ ລາວເລີຍນອນ ລະກະເລີຍລູກຫັ້ນນະນອນຢູ່ຊັ້ນລຸ່ມ ລູກສາວ. ເຮົາກະໄປແລ້ວ ເຮົາບໍ່ວ່າຊິໄດ້ກັບ ຊິໄດ້ພໍ້ກັນອີກຫັ້ນນະ ກະເລີຍໄປເບິ່ງອັນລູກວ່າຊິຈື່ລູກໄດ້ແນວໃດ. ລູກມີປານ ມີເບີດມາກຫັ້ນນະ ມີປານຢູ່ອັນທ້ອງລາວ ວ່າມື້ໜຶ່ງຄັນບໍ່ໄດ້ພໍ້ກັນລະ ຊິຈື່ແນວໃດນະ. ລະກະເລີຍໜີຂ້າມຂອງ ໜີໄປ. ນີ້ອ້າຍຕັດສິນໃຈເອງ ແລ້ວກະບໍ່ໄດ້ບອກໃຜອີກ? ບໍ່ໄດ້ບອກໃຜ ພໍ່ແມ່ ຫຼືວ່າ ເມຍກະບໍ່ບອກ ບໍ່ ແລ້ວກະຄັນບອກແລ້ວລາວກະ ສາເຫດທີ່ບໍ່ບອກແມ່ນວ່າ ຄັນແມ່ນກ່ອນເຮົາຊິອົບພະຍົບ ອັນນ່າ ໜີຂ້າມຂອງເນາະ ລາງເທື່ອກະບໍ່ປອດໄພ ຊິຖືກຈັບຫັ້ນນະ. ກະວ່າຜູ້ໃດຊິຍອມຂ້າມ ເພາະວ່າເພິ່ນປິດຊາຍແດນເດ້ ປິດຊາຍແດນຕອນນັ້ນ ແລ້ວກະໄດ້ລັກໄປ. ນີ້ 1976 ບໍ? 75 76 76 ໄດ້ປີໃໝ່. ແມ່ນລະ 76 ປີໃໝ່ຂອງ 76 ກະເລີຍ ອັນນ່າ ເບິ່ງລູກແລ້ວກະຂ້າມຂອງ ຈ້າງຂ້າມຂອງ ເພາະວ່າຕອນນັ້ນນະ ພວກຄົນຍາມເພິ່ນກະນອນ ກະເລີຍຫາໝ່ອງ. ໄດ້ເອົາຫຍັງໄປແດ່ຕິດໂຕ? ເອົາແຕ່ເສື້ອຜ້າຄາຄິງໄປ ປະມານອາທິດໜຶ່ງ ແລ້ວກະ ຫຼື 2 ອາທິດ ເມຍກະຂ້າມໄປນຳ ລາວບໍ່ເຫັນມາເຮືອນ ລາວກະໄຫ້ ລາວກະໄຫ້ ລາວບໍ່ກິນເຂົ້າກິນນ້ຳ ຈົນລູກບໍ່ມີນ້ຳ ນັບລົບຊິ ອັນນັ້ນ ຕອນນັ້ນນະ. ແຕ່ເພິ່ນຮູ້ຈັ່ງໃດວ່າອ້າຍໄປຢູ່ສູນນະ? ອັນນັ້ນລາວເຄີຍຊວນລາວກ່ອນ. ເຄີຍອັນນະ ເຄີຍຊວນລາວ ຂໍໂທດນະ. ລາວບໍ່ເຫັນເຮົາ ລາວກໍຄິດວ່າ ຄັນບໍ່ຖືກຈັບກໍແມ່ນໜີໄປຝັ່ງນັ້ນ ແລ້ວກໍມີແຕ່ສອງຢ່າງ. ລາວວ່າ ຕ້ອງແມ່ນລະ ຕ້ອງແມ່ນໜີໄປຝັ່ງນັ້ນ. ລະປະມານນີ້ລະ ບໍ່ຮອດ 10 ມື້ ຫຼືບໍ່ຮອດ 2 ອາທິດ ພໍ່ແມ່ລາວກໍສົ່ງລາວກັບລູກນ້ອຍຂ້າມໄປນຳ. ເອົາລູກນ້ອຍໃສ່ກະຕ່ານ້ອຍໆ ລູກກໍມີຕັ້ງແຕ່ບໍ່ເທົ່າໃດເດືອນ 2 ເດືອນປາຍບໍ ຫຼື 3 ເດືອນນະ ຫຼືວ່າ 4 ເດືອນປະມານນີ້ລະ. ເອົາໃສ່ກະຕ່າ ແລ້ວກໍຫິ້ວໃສ່ກະຕ່າ ເອົາຜ້າປົກລູກ ແລ້ວກໍ ຊຸກເຮືອອອກ ໃຫ້ຄົນໄປສົ່ງ ແລ້ວກໍໄປຫາກັນຢູ່ຝັ່ງນັ້ນ. ມັນສ່ຽງນະ ສ່ຽງຫຼາຍ ສ່ຽງຕາຍ. ຄັນເຮົາໂຊກບໍ່ດີກໍມີຄົນຈັບ. ຄືວ່າໄດ້ລົງເຮືອນໄປ ບໍ່ແນ່ໃຈວ່າຊິໄດ້ພໍ້ກັນອີກ. ຄືວ່າລາວອາດຈະບໍ່ມາ ແລ້ວກໍຊິບໍ່ເຫັນກັນອີກ. ຈັ່ງວ່າກ່ອນມາຫັ້ນ ໄດ້ເບິ່ງອັນນັ້ນ ເຄື່ອງໝາຍຢູ່ໃນໂຕລູກຫັ້ນນະ ວ່າໃຫຍ່ມາລາງເທື່ອໄດ້ໄປຊອກຫາກັນ. ມັນກໍໂຊກດີ ກໍເລີຍໄດ້ຂ້າມໄປຫາກັນ. ໂດຍ ກໍຮູ້ສຶກວ່າຕັດສິນໃຈແບບທີ່ກ້າຫານເນາະ ນັ້ນແບບ ເຈົ້າ ຄືວ່າໃນໄລຍະບ້ານເມືອງເຮົາມີການປ່ຽນແປງແຮງຫຼາຍຫັ້ນນະ ແລ້ວເຮົາກໍບໍ່ສາມາດຊິໄວ້ເຊື່ອໃຈໃຜ ແມ້ຕັ້ງແຕ່ເມຍເຮົາກໍບໍ່ເຊື່ອໃຈ. ຖ້າເຮົາເວົ້າວ່າເຮົາຊິເຮັດຫຍັງ ເຮົາຊິຕັດສິນໃຈແນວໃດ ຊິໄປໃສເຮັດຫຍັງ ເວລາໃດ ລາວກໍອາດຊິໄປບອກແມ່ລາວ ໄປເວົ້າສູ່ແມ່ລາວຟັງ. ແມ່ລາວກໍຊິໄປເວົ້າສູ່ແມ່ຕູ້ຟັງ. ແມ່ຕູ້ກໍຊິໄປບອກກັບຜູ້ອື່ນອີກ ແລ້ວເຮົາກໍເຊື່ອບໍ່ໄດ້ລະ ຕ້ອງເອົາຕົວລອດກ່ອນຫັ້ນນະ. ຈັ່ງຊັ້ນຕັດສິນໃຈ ຄັນເຮົາ survive ລະກ່ອນ ລະເຮົາຈັ່ງຄ່ອຍຄິດຫາວິທີເອົາລູກເມຍໄປຫາກັນນຳຫຼັງ. ຄັນແມ່ນໂຊກດີວ່າຊັ້ນຊະ. ພໍອອກມານີ້ແມ່ນປີ 1976 ເດືອນ 5 ເດືອນ 4. ແຕ່ສຽນນີ້ມັນເພາະວ່າພໍ່ກໍໄດ້ຖືກຄວາມຕຳໜິຫຼາຍເທື່ອ ແລ້ວມື້ທີ່ອອກມາຫັ້ນກໍໜັງສືເຂົາມາອອກມາໃຫ້ແລ້ວ ເຂົາເອົາໜັງສືມາໃຫ້ທາງອັນນະພັກຫັ້ນ ອອກມາວ່າ ເອີ ພໍ່ມື້ສຳມະນາມື້ອື່ນ ຄັນພໍ່ບໍ່ຮູ້ ພໍ່ບໍ່ໜີ. ພໍ່ຮູ້ພື້ນຖານສຳມະນາ ເພາະວ່າກ່ອນຊິມານີ້ ພໍ່ໄດ້ເຂົ້າມາອຸດົມໄຊ ມາຢູ່ອຸດົມໄຊເດືອນໜຶ່ງ 76 ເດືອນ 2 ພໍ່ມາຢູ່ນຳລູກນຳຫຼານຢູ່ອຸດົມໄຊ ມາເບິ່ງພື້ນຖານວ່າເພິ່ນ ທາງຫຼັງນັ້ນເພິ່ນສ້າງມາແບບໃດແບບໃດ ມາເບິ່ງແລ້ວກຳລັງທຸກຍາກ ກຳລັງຊິບັງຄັບກັນຢູ່ ວ່າ ໂອ້ ເພາະວ່າທາງອຸດົມໄຊພຸ້ນ ພໍ່ກໍຍັງມີຖິ່ນຖານມີຫຍັງຢູ່ພຸ້ນເດ້ ຈະເມືອຫາລູກຫາຫຼານພຸ້ນ ເມື່ອຖ້າເປັນໄດ້ແລ້ວຈະກັບຄືນມາຢູ່ພຸ້ນ ເມື່ອເບິ່ງບໍ່ແມ່ນທາງ ເມື່ອເຂົ້າໃຈແບບນັ້ນແລ້ວ ພໍ່ກໍກັບມາຢູ່ບໍ່ແກ້ວ ມາກໍແມ່ນເດືອນ 4 ເດືອນ 4 ກໍເປັນເດືອນ 5 ກໍເປັນເດືອນ 3 ນີ້ແຫຼະ ພໍດີຕົກປີໃໝ່ແລ້ວກໍຖືກໜັງສືເກນເຂົ້າໄປສຳມະນາບ້ານປຸງ. ໃນມື້ນັ້ນຕອນເຊົ້າຍັງບໍ່ໄດ້ລຸກເທື່ອ ເຂົາເອົາໜັງສືມາສົ່ງໃຫ້ 4 ໂມງມື້ເຊົ້າ ພໍ່ກໍໄດ້ມາອ່ານຢູ່ໃນບ່ອນນອນ ອ່ານໜັງສືໄດ້ແລ້ວ ມາຕັດສິນໃຈວ່າ ໂອ້ ຍັງແລ່ນເຂົ້າມາຫາໝູ່ພວກອັນນ່າ ອ້າຍນ້ອງ ເພາະວ່າພວກອັນນ່າ ໃຫ້ຄວາມອົບອຸ່ນກໍຍັງມີຢູ່ ຄົນທາງດຽວກັນເດ້. ເມື່ອຫັ້ນລາວກໍວ່າ ສຸດແລ້ວແຕ່ ອ້າຍຈະຢູ່ບໍ່ ອ້າຍຕັດສິນໃຈໜີບໍ່? ຄັນອ້າຍຈະຢູ່ມາສຳມະນາຫັ້ນ ນ້ອງກໍຊິຊ່ອຍເບິ່ງຢູ່ ເບິ່ງແຍງ. ຖ້າວ່າອ້າຍມີຄວາມຈຳເປັນ ຄວາມຢູ່ບໍ່ໄດ້ ອ້າຍຈະໄປກໍດີ. ອ້າຍຄິດວ່າຈະກຸ້ມຄອບຄົວຂອງອ້າຍ ລູກຫົກຄົນຫັ້ນ ສຸດແລ້ວແຕ່ໃຈ. ເມື່ອເປັນຊັ້ນແລ້ວ ມາຮອດເຮືອນກໍມາກິນເຂົ້າກິນນ້ຳ ກໍເອົາພີ່ເອົານ້ອງມາກັນ ກິນເຂົ້າກັນແລ້ວກໍ ເຂົາໜີໝົດກໍນອນຢູ່ກາງເຮືອນຜູ້ດຽວ ນອນຟັງ ຕັດສິນໃຈແລ້ວກໍອອກມາຜູ້ດຽວ. ຫາເລື່ອງວ່າພໍ່ນີ້ໄປຕິດຕໍ່ ທັງສັດຕູ ທັງນີ້ທັງນັ້ນຫັ້ນນະ. ເປັນນັກສືບບໍ່? ເປັນນັກສືບຈອມແນມ ເພາະວ່າພໍ່ເວລານັ້ນພໍ່ເຮັດວຽກນຳອັນນ່າ ທະຫານອາເຊ ເປັນຄົນຢູ່ຫ້ອງການຫ້າ ເຮັດວຽກເອົາເຂົ້າເອົານ້ຳຈ່າຍໃຫ້ລູກເມຍທະຫານ. ເຂົາສົງໄສວ່າເປັນ CIA ຫັ້ນ ຈະເອົາພໍ່ໄປສຳມະນາ ແລ້ວພໍ່ກໍມີແທ້ ມີປືນມີຜາຢູ່ເຮືອນ ກໍມີທະຫານມີຫຍັງ 3 ປີ ພໍ່ໄດ້ຈ່າຍເຂົ້າໃຫ້ລູກເມຍທະຫານຫັ້ນ. ໂຕນັ້ນອັນໂຕສຳຄັນ. ກໍເວົ້າ ທາງນີ້ກໍວ່າ ແລ້ວແຕ່ ເຮົາຄິດວ່າໄປຂ້າມຂອງແລ້ວກັບຄືນມາ ເຮົາວ່າ ເອົ້າ ມາບໍ່ໄດ້ແລ້ວ ຄັນໄປແລ້ວກໍຄືຊິຂາດກັນ. ເຈົ້າກໍບໍ່ເຫັນຂ້ອຍ ຂ້ອຍກໍບໍ່ເຫັນເຈົ້າແລ້ວ ຊິມາຢ້ຽມຢາມກັນກໍບໍ່ຍາກ ບໍ່ໄດ້ແລ້ວ ຄິດວ່າບ້ານເມືອງມັນກໍຈະເປັນອັນໃໝ່ໄປຫັ້ນນະ. ພໍມາໄດ້ເດືອນໜຶ່ງກໍມາເອົາເຂົາມາ ພໍມາກໍຍາມນັ້ນເຮືອແພເຂົາຍັງຂ້າມໄປມາໄດ້. ວິທີອັນນັ້ນຂ້າມນ້ຳຂອງນີ້ມັນເຮັດຈັ່ງໃດ? ຢາກໃຫ້ອະທິບາຍເປັນລາຍລະອຽດໃຫ້ຟັງແດ່ ຕອນຂ້າມໄປນີ້ ແລ້ວກໍການເດີນທາງເປັນແບບໃດນະ? ຕອນຂ້າມຫັ້ນແມ່ນເຂົາພາມາໄວ້ຢູ່ໃນປ່າ ຈົນຮອດຄ່ອນຊິແຈ້ງ ເຂົາຈັ່ງມາຮັບເອົາຢູ່ໃນຖຽງນາເຂົາເຈົ້າ ແລ້ວຂີ່ເຮືອນ້ອຍລຳນ້ອຍໄປ ລູກຫົກຄົນນຳກັນໂລດ ເຈັດທັງແມ່ ໄປພ້ອມກັນໂລດ. ແລ້ວເຂົາເຈົ້າຫັ້ນມີສອງຄົນ ເປັນເກົ້າຄົນ ຂີ່ເຮືອນ້ອຍໆ ຂ້າມໄປຟາກໜອງຄາຍ ແລ້ວກໍພາກັນຍ່າງເຂົ້າສູນ. ເຂົາລັກພາເຂົ້າສູນໂລດ ບໍ່ໄດ້ເຂົ້າ ຕມ ບໍ່ໄດ້ໄປປົດຕຳຫຼວດຄືຄົນອື່ນ. ຄົນອື່ນກໍຖືກຈັບເຂົ້າ ບາງຄົນກໍຖືກເຂົາເອົາໄປຂັງຄຸກຫັ້ນນະ ຢູ່ເມືອງໄທ. ພວກເຮົາບໍ່ໄດ້ຖືກ. ແລ້ວໝາຍຄວາມວ່າປ້ານີ້ຕ້ອງໜີຕອນເວລາກາງຄືນບໍ່ ຫຼື ກາງຄືນ. ກາງເວັນບໍ່ໄດ້. ແຕ່ກໍ ເພາະວ່າລູກເຮົາກໍຫຼາຍເດ້. ແຕ່ຄົນອື່ນທີ່ຖືກຈັບຖືກຂ້ານີ້ ເຫດການມັນເກີດຈັ່ງໃດ? ມັນມີຄົນຍາມຢູ່ບໍ່ ຫຼືວ່າຈັ່ງໃດຕອນນັ້ນ? ມີພວກອັນນ່າ ມີສັງເກາະ ກອງຫຼອນ ກອງຫຼອນ. ພວກກອງຫຼອນ ເຂົາເຈົ້າໄປພໍ້ພວກທີ່ວ່າຍ່າງໄປກ່ອນນີ້ຖືກຈັບ. ແລ້ວພວກເຮົາບໍ່ເຫັນຫົນທາງ ມັນມືດ ຫຍັງກໍກັບຄືນມາຄືນ. ໂອເຄ ແລ້ວໄປຮອດສູນແລ້ວ ໃຊ້ເວລາຢູ່ຫັ້ນດົນປານໃດ? ສຳລັບພວກປ້າກັບລູກຫັ້ນ 6 ເດືອນຢູ່ໃນສູນ. ເດືອນທີ 7 ຫັ້ນຈັ່ງໄດ້ມາສະຫະລັດ. ແລ້ວຊີວິດການເປັນຢູ່ຢູ່ສູນ ລຳບາກ ຫຼືວ່າສະບາຍສະດວກແບບໃດ? ອັນນີ້ເລົ່າໃຫ້ຟັງໄດ້ບໍ່? ກໍລຳບາກຫັ້ນແຫຼະ ຢູ່ສູນຫັ້ນ. ເພາະວ່າລໍຖ້າເຄື່ອງກິນເພິ່ນເບີກ. ບາງເທື່ອກໍຄືເຮົາຮູ້ຈັກຫັ້ນລະ ເບີກປາທູ ບາງເທື່ອກໍຖືກປາທູເນົ່າ. ກໍລຳບາກຢູ່. ມີຄຳມີຫຍັງກໍໄປຂາຍ. ບໍ່ຂາຍແນວໃດ ເຮົາບໍ່ມີວີຊາຫາກິນເດ້ ຢູ່ໃນສູນ. ລູກກໍຫຼາຍ. ແລ້ວທີ່ຢູ່ອາໄສເດ້ ເປັນ ອະທິບາຍຟັງ ເປັນແບບໃດ? ການນອນ ການຢູ່ ການໃຊ້ຫ້ອງນ້ຳ ການຕັກນ້ຳ ການກິນເຂົ້າ ເຮັດຄົວກິນແບບຊີ້ ໃນລາຍລະອຽດໜ້ອຍໜຶ່ງ ຢາກຮູ້. ເພິ່ນປຸກຕູບໄວ້ຖ້າ ພວກເຮົາຢູ່ໃນຕູບ ບໍ່ໄດ້ຢູ່ໃນອາຄານ. ເພິ່ນປຸກຕູບ ແລ້ວນ້ຳກະຊື້ເຂົາກິນ. ນ້ຳໃຊ້ກະຕັກໃນນ້ຳສ້າງ. ແລ້ວເຮົາກະປູກຜັກຢູ່ທາງຫຼັງຕູບ ທາງຫຼັງບ້ານວ່າຊັ້ນຊະ. ປູກຜັກປູກອັນນີ້ກິນ. ເຮັດສວນຄົວ. ແລ້ວບໍ່ຄິດວ່າອັນນັ້ນ ຄິດວ່າຕັດສິນໃຈຖືກບໍ່ຕອນນັ້ນ ຕອນມາຢູ່ສູນຫັ້ນ ຫຼືວ່າຄິດວ່າ ເອີ ຄວນຈະຢູ່ເມືອງລາວດີກວ່າ ຫຼືວ່າບໍ່ຄິດເລີຍ? ບໍ່ຄິດເລີຍ. ຄິດໄປໜ້າເລີຍ ເພາະວ່າເຫັນແກ່ລູກເດ້. ລຸງນີ້ຄືກັນ? ຄືກັນ. ບໍ່ໄດ້ຄິດແລ້ວວ່າຊິກັບ ມັນມີຄວາມຢ້ານກົວຫຼາຍໜຶ່ງ ເບິ່ງຕາມສະພາບເຫດການ ຜູ້ນັ້ນຖືກຈັບ ຜູ້ນີ້ຖືກຈັບ ຂ້າພະເຈົ້າເປັນຄົນຢ້ານ. ບໍ່ໄດ້ຍິນເລື່ອງຈັ່ງຊີ້. ແລ້ວກະຄິດວ່າມີແຕ່ເດີນໜ້າ ລໍຖ້າແຕ່ມື້ທີ່ເດີນທາງອອກຈາກສູນ. ຢູ່ໃນສູນມັນກະລຳບາກຫຼາຍສິ່ງຫຼາຍແນວ ເງິນຄຳເຖິງວ່າ ຄືຮູ້ຈັກຖານະກະສິກຳຈັ່ງຊີ້ມີຫຍັງ. ມາຢູ່ເມືອງໄທມັນກະໝົດແຫຼະ. ຂ້າພະເຈົ້າມາຢູ່ປີປາຍ ເພິ່ນກໍໄປຢູ່ 6-7 ເດືອນ. ລວມໃສ່ກັນເປັນປີປາຍນະ ຂ້າພະເຈົ້າໄປຢູ່ກ່ອນຄືຊິປີໜຶ່ງນີ້ແຫຼະ. ຊ້ຳຕິດຕໍ່ເອົາເພິ່ນມາໄດ້. 14 ເດືອນ. ເດືອນ 5 ເດືອນເມ ໂຍນກໍບໍ່ມາແລ້ວເວລານັ້ນນະ. ຫຼັງຈາກນັ້ນຜູ້ໃຫຍ່ເຂົາກໍເລີ່ມອອກປະເທດ ເຈົ້າຂອງກໍເລີຍຕັດສິນໃຈວ່າ ນາຍອາເມລິການີ້ມັນບອກຈັ່ງຊັ້ນແລ້ວ ເຮົາຕ້ອງໄດ້ໄປເມືອງໄທ. ແລ້ວເຮົາຂັບລົດເອງມາຮອດບ້ານນາຊູ ມາຮອດຫັ້ນແລ້ວ ພີ່ນ້ອງວ່າ ເຈົ້າຂັບລົດນີ້ໄປບໍ່ໄດ້ໃດ໋ ລົດນີ້ແມ່ນລົດທະຫານ ເຈົ້າໄປບໍ່ໄດ້. ປັດຈຸບັນນີ້ພວກແນວລາວຮັກຊາດກັບພວກອັນນະເປັນກາງເຂົາເຝົ້າທາງໄວ້ເດ້. ລາວກໍເລີຍເຂົ້າແທັກຊີ ຈ້າງແທັກຊີເດ້ 5 ໂມງຢູ່ນັ້ນ ມາແລ້ວ ມາທັງລູກທັງເມຍທຸກຄົນ ມາທັງລູກທັງເມຍ ແລ້ວ ທັງເບິດຫັ້ນຈັກຄົນມານຳກັນ? ມານຳກັນມີອ້າຍ ແລ້ວກໍມີເມຍ ແລ້ວກໍມີລູກສາມຄົນ ກັບເອົານ້ອງສາວຂອງເມຍມານຳ ເປັນທັງໝົດມາຫົກຄົນດ້ວຍກັນ. ແລ້ວຂຶ້ນໃນລົດອັນນະສອງແຖວຈາກນາຊູມານີ້ ເຂົາວ່າຄົນມົ້ງນີ້ເຂົາບໍ່ໃຫ້ເຂົ້າໄປວຽງຈັນໃດ໋ ຊິເຮັດແນວໃດ? ແລ້ວເອົາລູກເມຍກັບອ້າຍນີ້ຊ້ອນໃສ່ຖັງສຸດຫັ້ນ ແລ້ວເອົາອັນນະ ຜູ້ຍິງຄົນລາວໄປນັ່ງຕອນຫຼັງຫັ້ນນະ. ແລ້ວເວລາເຮົາມາຮອດພູຜາຫັ້ນ ເດິກລະ 12 ໂມງລະ ພວກອັນນະຫວຽດນາມ ເວລານັ້ນຢູ່ອັນນະພູຜາຫັ້ນ ຫວຽດນາມເປັນຜູ້ກວດຄົນເຂົ້າວຽງຈັນໃດ໋ ຄົນລາວມັນເປັນນາຍພາສາ ກໍມາເບິ່ງລະ ມາແອບເບິ່ງ ແຕ່ວ່າເຮົານຸ່ງແບບຄົນລາວເຮົານະ ແລ້ວ ນຸ່ງສິ້ນນຸ່ງຫຍັງ ຜູ້ຍິງຫັ້ນ ເຂົາກໍເອົານະໄຟສາຍຫັ້ນໄປສາຍເບິ່ງ ນັ່ງຢູ່ຫັ້ນຊົ່ວໂມງໜຶ່ງ ມັນວ່າໄປ ມາຮອດໂພນໂຮງຫັ້ນ ໄອ້ໂຊເຟີມັນວ່າ ໂອ້ຍ ເດິກແລ້ວ ນອນຢູ່ເຮືອນຂ້ອຍ ມື້ອື່ນຈັ່ງຊິໄປວຽງຈັນ. ກໍວັນທີ 15 ຫັ້ນ ໂຊເຟີຫັ້ນມັນກໍເອົາມາລົງວຽງຈັນ ມາຮອດວຽງຈັນແລ້ວກໍຫາແທັກຊີ ກໍເປີດຮອດອັນນະ ຄ້າຍເຈນາມູຫັ້ນນະ. ຄັນຈັບໄດ້ ຄັນຮູ້ສຶກວ່າອັນນັ້ນ ຄັນພວກທະຫານນະທີ່ກວດທາງຫັ້ນຮູ້ວ່າອັນນັ້ນ ທັງອ້າຍ ແລ້ວກະອັນນັ້ນ ເອື້ອຍ ແລ້ວກະຄອບຄົວເປັນຄົນມົ້ງ ເຂົາຊິເຮັດຈັ່ງໃດ? ເຂົາສົ່ງກັບຄືນບໍ່? ຊິເຮັດແບບໃດ? ບໍ່ຮູ້ຈັກລະ ເພາະວ່າອັນນັ້ນເປັນຄຳສັ່ງຂອງເຂົາເຈົ້າ ບໍ່ຮູ້ຈັກ ແລ້ວແຕ່ວ່າໂຊກດີບໍ່ຖືກຈັບ ແລ້ວກໍເລີຍມາຮອດວຽງຈັນ ແລ້ວກໍປະມານ 10 ໂມງນີ້ຮອດວຽງຈັນ ແລ້ວກໍໄປຫາທາງອອກ ກໍຈ້າງແທັກຊີມາຂ້າມຢູ່ອັນນາ ທ່າກະບອກ. ມາຮອດຫັ້ນ ຕຳຫຼວດມັນບໍ່ຢາກໃຫ້ເຮົາມາ ເລີຍວ່າມັນຢາກໄດ້ເງິນນະ. ແຕ່ເວລານັ້ນ ອ້າຍຮູ້ສຶກຈັ່ງໃດ? ຮູ້ສຶກຢ້ານ ຮູ້ສຶກວ່າອັນນັ້ນ ກ່ຽວກັບຄອບຄົວກັບລູກຫັ້ນ ມີຄວາມຮູ້ສຶກຈັ່ງໃດຕອນນັ້ນ? ມີຄວາມຮູ້ສຶກໂສກເສົ້າໃດ໋ ເຮົາຊິໄດ້ອອກຈາກປະເທດແລ້ວ ຢ້ານເຮົາຊິບໍ່ມີເວລາກັບຄືນມາແລ້ວໃດ໋ ແລ້ວກໍຕັດສິນໃຈແລ້ວ ມາແລ້ວກໍຕ້ອງມາ ເອີ້ນບໍ່ຊັ້ນໄດ້ໄປສຳມະນາແລ້ວ. ແລ້ວກໍມາຮອດອັນນາ ດ່ານທີ່ຈະຂ້າມນ້ຳຂອງໄປທ່າກະບອກຫັ້ນ ກາປີແຕນຢູ່ຫັ້ນ ມັນວ່າຊິໄປໃສ? ວ່າຊິໄປເມືອງໄທ. ວ່າໄປບໍ່ໄດ້ເດ້ເຈົ້ານະ. ວ່າເປັນຫຍັງໄປບໍ່ໄດ້? ວ່າເຈົ້າຕ້ອງທ່ານ ຕ້ອງຄອຍໃຫ້ນາຜູ້ໃຫຍ່ມາກ່ອນ ວ່າຊັ້ນ. ເລີຍ ອ້າຍຮູ້ຈັກຄົນລາວເຮົາດີເດ້ ເອົາເງິນ 20,000 ໄປຈ້າງມັນວ່າ ອັນນີ້ເປັນຄ່າກາເຟເດີ ໃຫ້ໄປເດ້ ແລ້ວກໍຊື້ໄດ້ເບຍຂວດໜຶ່ງ ເບຍກາສິງ ເອົາໄປໃຫ້ວ່ານີ້ເປັນເບຍຂອງອ້າຍໃຫ້. ລາວກໍເອີ້ນອັນນາ ເຮືອຂ້າມນ້ຳຂອງນະ ເຮີ້ຍ ມາເອົາຄົນນີ້ໄປໃສ່ເຮືອສົ່ງຂ້າມເມືອງໄທ. ແລ້ວວັນທີ 15 ປະມານ 2 ໂມງ ຂຶ້ນແທັກຊີຢູ່ອັນນາ ທ່າບອກ ກໍໄປອຸດອນ. ແລ້ວມື້ທີ່ຕັດສິນໃຈວ່າຈັ່ງໃດກໍຕ້ອງໂຕນໜີນີ້ ໄດ້ສັ່ງລາໃຜແດ່ບໍ່? ຂໍໄປຍັງຄອບຄົວ ແລ້ວກະວິທີໂຕນອອກໄປເມືອງໄທ ສູ່ເມືອງໄທນີ້ເຮັດແບບໃດ? ຄວາມຈິງກ່ອນທີ່ຂ້ອຍ ອັນນະ ຢາກກັບ ຢາກເຂົ້າເມືອງໄທນີ້ ມັນກ່ອນໜ້າທີ່ຂ້ອຍຈະພົບກັບພີ່ນ້ອງ ທີ່ວ່າມີຄວາມຄິດອັນດຽວກັນ ທີ່ມາຈາກສຳມະນາຊຽງຂວາງນີ້ ຢູ່ອາແກນຊໍນີ້ ໄດ້ໄປຊອກ ໄດ້ຂີ່ລົດຖີບເລາະໄປຫາທາງພຸ້ນລະ ເບິ່ງວ່າພໍຊິມີໂອກາດໄດ້ຊື້ເຮືອນຳໃຜບໍ່ ແຄມທາງ ແຄມຂອງຫັ້ນນະ. ແຕ່ວ່າກໍກັບໄປກັບມາກໍບໍ່ໄດ້ຄຳຕອບໃຫ້ຕົວເອງແນວໃດ ຈົນກວ່າວ່າມີພີ່ນ້ອງຜູ້ໜຶ່ງ ເພິ່ນຊິວ່າລູກອ້າວ ກໍທີ່ມາແຕ່ຊຽງຂວາງ ເຄີຍເປັນນັກບິນ ແລ້ວກໍເລີຍມາພໍ້ກັນຢູ່ຕະຫຼາດຫັ້ນ ກໍວ່າ ຫ້ວຍ ຊິໄປນຳເຮົາບໍ່? ເຮົາຊິໄປໃດ ມື້ແລງນີ້. ຫ້ວຍ ເຮັດແນວໃດ ຂ້ອຍຄືບໍ່ເຫັນມີເງິນ ເຮັດແນວໃດຊິໄປໄດ້? ເອົາ ຄັນຊັ້ນກໍໄປຫາອ້າວລອງ ບາງທີເພິ່ນຊິຊ່ອຍໄດ້ ດຽວນີ້ອ້າວກໍເສຍແລ້ວ. ກໍເລີຍວ່າ ເອົາ ລອງໄປເບິ່ງ. ໄປກໍເລີຍໄປຍົກມືອ້າວ ໃສ່ອ້າວວ່າ ເອົາ ຂ້ານ້ອຍຢາກໄປກັບອັນນັ້ນຕະພຸ້ນເດ້ ເອົາ ຄັນວ່າຫຍັງກໍ ມີຫຍັງກໍຊ່ອຍຂ້ານ້ອຍແດ່. ກໍເວົ້າຈັ່ງຊັ້ນລະ ກໍເລີຍວ່າ ເພິ່ນກໍເອົາເງິນໃຫ້ 2,000 ບາດ. ເອົາ ພຸ້ນເດ້ ຕົວະ ເອົາໃຫ້ເທົ່ານີ້ ຂ້ອຍກໍບໍ່ມີຫຍັງເດ້. ແລ້ວກໍເລີຍວ່າ ເອົາ ພົບກັນຢູ່ນີ້ເດີ 5 ໂມງ ແລ້ວໄປນຳກັນ. ກໍຟ້າວກັບມາເຮືອນ ແລ້ວກໍເລີຍໄປສັ່ງອັນອ້າຍລູກລຸງຜູ້ໜຶ່ງວ່າ ຂ້ອຍຊິໄປແລ້ວ ຂ້ອຍຄືຊິຢູ່ບໍ່ໄດ້ລະ. ລາວກໍເລີຍເອົາສາຍຄໍໃຫ້ອັນ ຈັກສະລຶງບຸນະ ເອົາ ພໍຕິດໂຕຊັ້ນເດ້. ແລ້ວສົ່ງເສື້ອຜ້າໂຕ ແລ້ວກໍມາພໍ້ກັບອັນພີ່ນ້ອງ ແລ້ວກໍຄວາມຈິງພີ່ນ້ອງນີ້ ເຂົານັດກັບພວກທີ່ວ່າພາຂວ້ຳຫັ້ນແລ້ວລຽບຮ້ອຍແລ້ວນະ ກໍເລີຍໄປນຳພີ່ນ້ອງ ກໍຈະໄດ້ຂວ້ຳມາພ້ອມກັນນະ ໃນຊິແມ່ນເດືອນຫຍັງ ເດືອນ 6 ເດືອນ 7 ບໍ ເດືອນ 7 81 ເດືອນ 7 ຕິ ເດືອນ 6. ແລ້ວຮູ້ສຶກວ່າ ຮູ້ສຶກແບບໃດເວລາອັນນັ້ນ ເວລາຂ້າມວັນນັ້ນຫັ້ນ ຮູ້ສຶກວ່າຕັດສິນໃຈຖືກຕ້ອງແລ້ວບໍ່? ແລ້ວກໍຮູ້ສຶກວ່າອັນນີ້ເປັນສິ່ງທີ່ອັນຕະລາຍບໍ່ ຫຼືວ່າຈັ່ງໃດ? ການຕັດສິນໃຈອັນນັ້ນແມ່ນການ ແມ່ນຊົ່ວສຸດນະ ການຊິເວົ້າຄວາມລາວວ່າຊົ່ວສຸດ ເຮົາຊົ່ວສຸດແລ້ວ ມີຕັ້ງແຕ່ວ່າ ເອົ້າ ຄັນຕາຍກໍຕາຍຊະ ອັນຕາຍລົງນ້ຳຂອງນີ້ ເພາະວ່າຊິຢູ່ໄປນີ້ມັນກະບໍ່ມີ ຄືຊິບໍ່ມີຊີວິດຊີວາ ບໍ່ມີອັນ ຄືຊິມີຄວາມອັນຕະລາຍຫຼາຍກ່ອນທີ່ຊິມີຄວາມອັນຕະລາຍໃນການຂ້າມຂອງນີ້ນະ. ເພາະວ່າຢາກໄປເບິ່ງບ່ອນວ່າ ບ່ອນໃໝ່ນີ້ມັນຊິເປັນແນວໃດ ກໍບໍ່ຮູ້ວ່າມັນຊິຮ້າຍກ່ອນເກົ່າ ຫຼືວ່າມັນຊິດີກ່ອນເກົ່າ ແຕ່ວ່າອັນທີ່ວ່າເຮົາເຫັນ ທີ່ວ່າເຮົາຢູ່ນີ້ແມ່ນວ່າເຮົາພໍແລ້ວ ການຕັດສິນໃຈນະ ກໍຍ້ອນໂຕນັ້ນຊື່ໆວ່າ ຕາຍກໍຕາຍຊະ ຄັນຂາດຊິຕາຍຫັ້ນນະ ການຕັດສິນໃຈແມ່ນຈັ່ງຊັ້ນ ຈັ່ງໄດ້ຂວ້ຳ ກໍເມື່ອມາຮອດສູນກໍຄືກັນກັບວ່າຄວາມເຮົາເຂົ້າໃຈອັນນະ ຄວາມຮູ້ສຶກຂອງເຮົາຄືກັບວ່າເຮົາມີຊີວິດອັນໃໝ່ທີ່ດີກ່ອນ ທີ່ວ່າຢູ່ໃນສູນອົບພະຍົບຫັ້ນນະ ຄວາມຮູ້ສຶກຄັ້ງແລກໆ ໂອ້ ເຮົາຄືຮູ້ສຶກດີກ່ອນຢູ່ເມືອງລາວຫັ້ນນະ ຄືວ່າເຮົາມີຟຣີດອມໄວ້ວາດໃດວາດໜຶ່ງນະ ຄວາມຮູ້ສຶກ. ແຕ່ແມ່ນີ້ກໍຮູ້ສຶກວ່າຍັງອາຍຸຍັງບໍ່ທັນຫຼາຍປານໃດເນາະ ຕອນຂ້າມມາສູນອົບພະຍົບ ຫຼືວ່າປີໃດທີ່ຂ້າມມາ? ເກືອບປີ 81 81 ປະມານ 16 17 ເນາະ. ໃຫ້ເລົ່າສູ່ຟັງໜ່ອຍວ່າປະສົບການທີ່ໄດ້ຂ້າມມາສູນອົບພະຍົບຕອນນັ້ນ. ຕອນຂ້າມບໍ? ໂດຍ. ຕອນຂ້າມຫັ້ນນະ ອ້າຍຫັ້ນມາຢູ່ສູນໜອງຄາຍກ່ອນແລ້ວ ແລ້ວອ້າຍຫັ້ນເມືອເອົາ ແລ້ວບັດນີ້ຟ້າວມາຫາລູກຫາເມຍ ແລ້ວກໍປະ ບໍ່ໄດ້ເອົານ້ອງເອົານຸ່ງມາ ວ່າຊິເອົາແມ່ນີ້ກັບເອື້ອຍມາຜູ້ໜຶ່ງ ແລ້ວບໍ່ໄດ້ມາຊ້ຳ. ແລ້ວຫຼັງຈາກນັ້ນກະຄົ້ນຄວ້າມາເອງກັບເອື້ອຍແດ່ ຕື່ມສາມຄົນ ແລ້ວກະຕື່ມສອງຄົນ ແລ້ວກະແມ່ມາພ້ອມກັນ ແລ້ວກະຊອກຫາຜູ້ຕິດຕໍ່ກັບຜູ້ທີ່ເອົາຂ້າມຫັ້ນນະ ແລ້ວກະພາກັນມາ. ເຂົາເຈົ້າກໍມາຮັບເອົາຕອນແລງ 5 ໂມງ ແລ້ວກະຂີ່ລົດອອກມາທາງບ້ານຫ້ອມພີ້ ແລ້ວກະຍ່າງຕັ້ງແຕ່ແຄມທາງຈົນຮອດຝັ່ງນ້ຳ 12 ໂມງກາງຄືນຈຶ່ງຮອດ. ບໍ່ຮູ້ວ່າໄກຫຼືມໍ່ ບໍ່ຮູ້ຈັກ ມັນມືດ ມັນແລງລະ ແລ້ວກະໝາກະເຫົ່າ ແມ່ນຫຍັງຫັ້ນນະ ແລ້ວກະ 12 ໂມງກາງຄືນ ແລ້ວເຂົາເຈົ້າກະ ມີຄົນເອົາເຮືອມາເອົາ ແລ້ວກໍຂ້າມ ກໍເສຍຜູ້ໜຶ່ງປະມານ 2000 ບາດນີ້ແຫຼະ ຫັ້ນນະ. ໄດ້ຮູ້ສຶກຢ້ານກົວບໍ່ຕອນນັ້ນ? ຢ້ານລະບໍ່ ມີໝາເຫົ່າ ເພາະວ່າມັນມາຕາມທົ່ງນາເດ້ ມີໝາເຫົ່າ ແລ້ວເຮົາກໍຕ້ອງໄດ້ຢຸດຍ່າງ ແລ້ວກໍມິດຢູ່ ຈົນມັນເຊົາເຫົ່າ ພວກເຮົາກໍໄປຕໍ່ ເຂົາເຈົ້າມີຜູ້ນຳພາໄປຕໍ່. ແລະ ຕອນນັ້ນໄດ້ຍິນຂ່າວວ່າຄົນທີ່ຂ້າມໄປນີ້ຖືກຂ້າ ຫຼືວ່າຖືກໄຫຼລົງນ້ຳຂອງນີ້ ກໍມີສ່ວນໜຶ່ງຢູ່ບໍ່? ມີຫຼາຍ ເພາະວ່າຕອນນັ້ນ ຕອນຄິດບໍ່ທັນຂ້າມຫັ້ນ ຢູ່ສວນມອນ ຢູ່ຈີນາຍໂມ້ ມີມົ້ງມີຫຍັງ ເຂົາເຈົ້າຈະມາຂ້າມທ່າຫຼັກ 3 ແມ່ນຫຍັງຫັ້ນນະ ເຂົາຍິງ ຄ່ຳມາກໍໄດ້ຍິນວ່າຍິງກັນ ໄດ້ຍິນຮອດສຽງປືນ. ຕອນນັ້ນບໍ່ທັນໄດ້ຄິດຂ້າມເທື່ອ ອັນນະ ຈົນວ່າລົງວຽງຈັນ 1977 78 79 ພີ້ຈຶ່ງເລີ່ມຢາກຄິດໜີຫັ້ນນະ ເພາະຍັງນ້ອຍ. ແຕ່ໃນສະມາຊິກຄອບຄົວນີ້ມີໃຜແດ່ທີ່ຖືກ ທີ່ບໍ່ໄດ້ຂ້າມນ້ຳ ຍັງຢູ່ເມືອງລາວຢູ່? ຜູ້ດຽວ ມີແຕ່ເອື້ອຍ ເອື້ອຍຜູ້ທີສອງ. ເປັນຫຍັງຄືບໍ່ມານຳກັນ? ລາວລູກຫຼາຍຄົນໂພດ ແລ້ວລາວກໍມີເຮືອນມີຊານ ແລ້ວລາວກໍບໍ່ຄິດຢາກມາ ເພາະວ່າການທີ່ໜີມາແລ້ວເຮົາຕ້ອງໄດ້ຕັ້ງຊີວິດໃໝ່ ມັນກໍຍາກ ເຂົາເຈົ້າຄິດວ່າຊັ້ນຫັ້ນນະ. ຄົນເມືອງລາວຕ້ອງໄດ້ມາຊື້ຖ້ວຍຊື້ບ່ວງ ຊື້ໝໍ້ຊື້ແຫກ ແລ້ວກໍລູກຫຼາຍຄົນແດ່ ກໍເລີຍບໍ່ຄິດຢາກຂ້າມ ມີແຕ່ເອື້ອຍຜູ້ດຽວ. ປັດຈຸບັນກໍຢູ່ເມືອງລາວ? ແມ່ນລະ. ແລ້ວພໍ່ນີ້ມີໃຜແດ່ຍັງເຫຼືອຢູ່? ເວົ້າແຕ່ທຳອິດ ຫາກຢາກເວົ້າອີກເທື່ອໜຶ່ງ ແມ່ນໃຜແດ່ຍັງເຫຼືອຢູ່ປະເທດລາວ? ຢູ່ໝົດ ດຽວນີ້ຍັງເຫຼືອແມ່ ອາຍຸປະມານ 80 ແລ້ວກໍອ້າຍຜູ້ໜຶ່ງ ອ້າຍກໍຊິໝອງປະມານ 59 ແລ້ວວະ ເອື້ອຍຫາກໍເສຍ ແລ້ວກໍມີນ້ອງຊາຍ ນ້ອງຊາຍຜູ້ໜຶ່ງ ນ້ອງຊາຍຜູ້ນີ້ກໍນ້ອງຊາຍຜູ້ທີສອງດອກ ກໍປະມານ 48 ບໍ ແລ້ວກໍມີນ້ອງສາວສີ່ຄົນ ນ້ອງສາວຫຼ້າ ຊິໝອງ 30 ບໍ່ລະບໍ ອາລີ ຜູ້ນີ້ລູກສາວຫຼ້າກໍໄດ້ເປັນດັອກເຕີຢູ່ເມືອງລາວຄົນ ກໍໝາຍຄວາມວ່ານ້ອງສາວສີ່ ອ້າຍນ້ອງກໍຍັງເຫຼືອຫົກວ່າຊັ້ນຊະເນາະ ກັບແມ່ຢູ່ອັດຕະປືເບິດ ນັ້ນນະ. ລຸງມີແນວຄິດແບບໃດກ່ຽວກັບລັດຖະບານປັດຈຸບັນຂອງປະເທດລາວ? ຄິດວ່າໄດ້ຜ່ານ ລຸງກໍໄດ້ຜ່ານມາຫຼາຍແລ້ວ ຄິດວ່າຄົນລາວຢູ່ປະເທດລາວນີ້ມີອະນາຄົດແບບໃດທີ່ຈະຢູ່ກັບລັດຖະບານປັດຈຸບັນນີ້? ອັນນີ້ຢາກໃຫ້ລຸງສະແດງຄວາມຮູ້ສຶກເບິ່ງ. ອັນນີ້ນີ້ກໍຂ່າວຈາກເມືອງລາວເຮົາກໍໄດ້ຮັບໜ້ອຍນັກທີ່ສຸດ. ເພາະສະນັ້ນ ບ່ອນຢືນຂອງເຮົາເພື່ອຊິຕີລາຄາບັນຫາໂຕນີ້ອອກນີ້ ກໍຍັງບໍ່ທັນແຈ້ງເທື່ອ. ເພາະສະນັ້ນ ອັນທີ່ວ່າເຮົາຊິຮູ້ໄດ້ນີ້ ກໍແມ່ນວ່າ ຕາບໃດລັດຖະບານຍັງເປັນລັດຖະບານພັກດຽວຄືເກົ່ານີ້ນະ, ກຳບັງຫຽນຜູ້ດຽວນີ້ນະ, ມີແຕ່ຜູ້ດຽວນີ້ທີ່ສາມາດຮັກຊາດໄດ້ນີ້ນະ, ຄົນລາວທົ່ວປະເທດນີ້ຄືຊິຍັງບໍ່ທັນມີຄວາມສຸກແບບສົມບູນເທື່ອ. ຍັງມີບັນຫາຢູ່, ຍັງມີແນວຄິດຂ້ອງໃຈຢູ່ຄືກັນ. ແລ້ວລຸງຍັງມີໃຈຮັກຊາດ ຢາກຊ່ອຍເຫຼືອຄົນລາວຢູ່ບໍ່? ຫຼືແບບໃດ ແລະ ຊ່ອຍເຫຼືອແບບໃດ ຄັນເປັນຈັ່ງຊັ້ນ? ມັນກໍຂຶ້ນຢູ່ກັບຖານະຂອງເຮົາເອງ, ເຮົາຊິສາມາດເຮັດຫຍັງໄດ້. ເພາະວ່າອັນນີ້ກໍແມ່ນວ່າເຮົາພະຍາຍາມເຮັດຢູ່ໃນຂອບເຂດທີ່ເຮົາເຮັດໄດ້, ໄດ້ສ່ຳໃດກໍແມ່ນດີເທົ່ານັ້ນ. ແລ້ວກໍເຮົາຢູ່ນີ້ ຄັນເຮົາຊ່ວຍໄດ້ ສັງຄົມລາວຢູ່ບ່ອນເຮົາຢູ່ນີ້ ກໍຊິແມ່ນພໍສ່ຳໃດສ່ຳໜຶ່ງແລ້ວຊີ້ນະ. ຄັນເຮົາສາມາດເຮັດໄດ້ຫຼາຍກວ່ານີ້ ກໍແມ່ນຍິ່ງດີຫັ້ນແຫຼະ. ຄືກັບເຈົ້າມານີ້ວ່າຊັ້ນນະ, ຄັນແມ່ນວ່າລຸງພໍຊ່ວຍໄດ້ວ່າຊັ້ນ ໃນດ້ານແນວຄິດຈິດໃຈ ໃນດ້ານຄຳອະທິບາຍ ຫຼືວ່າການຊີ້ແນະແນວທາງອັນໃດໜຶ່ງວ່າຊັ້ນນະ ເພື່ອສັງຄົມຂອງລາວວ່າຊັ້ນ ທົ່ວໄປ ລຸງກໍພໍໃຈລະ ພໍໃຈ. ແຕ່ວ່າໄດ້ຍິນຂ່າວອັນໃດອັນໜຶ່ງທີ່ວ່າມັນກ່ຽວກັບເລື່ອງສັງຄົມລາວ ການສຶກສາຂອງລູກຂອງຫຼານມີຈຳນວນຫຼາຍຂຶ້ນ ສູງຂຶ້ນ ແລະ ເຮັດໃຫ້ເຮົານີ້ພາກພູມໃຈ ເຫັນວ່າຄົນລາວນີ້ຍັງມີຄວາມສາມາດເຮັດຫຍັງໄດ້ຢູ່. ເພາະສະນັ້ນຈຶ່ງວ່າ ຖິ້ມແນວຄິດຈິດໃຈຕົວນີ້ນີ້ ຍັງຖິ້ມບໍ່ໄດ້ເທື່ອດອກ. ຊາດນິຍົມນີ້ ເຖິງວ່າເຮົາຊິເປັນຖືຊາດອາເມລິກັນກໍແມ່ນຢູ່ ແຕ່ແນວຄິດທີ່ວ່ານິຍົມຄົນລາວນີ້ນະ ແລ້ວກໍແນວຄິດທີ່ວ່າ ປື້ມປີຕິຍິນດີ ປຣາວ ວ່າຊັ້ນນະ ກ່ຽວກັບຄວາມເປັນລາວນີ້ ຍັງມີຢູ່. Right. 5 minutes. Okay. ກ່ຽວກັບກະສັດລາວນີ້ ລຸງ ໂດຍສະເພາະເຈົ້າຟ້າຊາຍປັດຈຸບັນນີ້ ຮູ້ສຶກວ່າເພິ່ນມີບົດບາດກ່ຽວສັງຄົມລາວແບບໃດ ແລະ ເພິ່ນຄວນຈະ ຄວາມຮູ້ສຶກຂອງລຸງກ່ຽວກັບເຈົ້າຊາຍປັດຈຸບັນ ແລະ ກະກະສັດລາວ? ອັນນີ້ນີ້ກໍແມ່ນວ່າມັນກໍຂຶ້ນຢູ່ກັບເພິ່ນເອງ ເພິ່ນຊິສ້າງໃຫ້ເພິ່ນໃຫ້ມີຄຸນຄ່າໜ້ອຍຫຼາຍປານໃດຫັ້ນນະ ມັນກໍຂຶ້ນກັບເພິ່ນເອງ ຜູ້ອື່ນຊິເວົ້າແທນກໍເວົ້າບໍ່ໄດ້ດອກ. ແຕ່ຫາກວ່າອະນາຄົດຂອງລາວ ຂອງເມືອງລາວ ຊິຍັງຍຶດໝັ້ນຢູ່ໃນກະສັດນີ້ຕໍ່ໄປອີກຫຼືບໍ່ ວ່າຊັ້ນ ໝັ້ນໜຽວເນາະຕອນນີ້. ອັນນີ້ນີ້ມັນກໍຂຶ້ນຢູ່ນຳການຕັດສິນໃຈຂອງຄົນລາວຫັ້ນແຫຼະ. ໃຫ້ຄົນລາວວ່າ ລ້າສະໄໝແລ້ວ ມັນກໍເປັນລ້າສະໄໝຄືກັນ. ສ່ວນຕົວຂອງລຸງເອງວ່າຊັ້ນນະ ຄືແມ່ນວ່າ ຄັນເພິ່ນຢາກເຮັດໃຫ້ບ້ານໃຫ້ເມືອງ ໃຫ້ຄົນລາວເຫຼື້ອມໃສຫັ້ນນະ ແມ່ນເພິ່ນເປັນຜູ້ສ້າງເອງ. ແຕ່ຫາກດຽວນີ້ວ່າຊັ້ນນະ ອັນນີ້ກໍຍ້ອນວ່າເຮົາບໍ່ມີການພົວພັນກັນ ກໍອາດຈະເປັນໄດ້ ເຮົາບໍ່ໄດ້ຮັບຂ່າວຄາວຫຍັງຈາກເພິ່ນກໍເປັນໄດ້ ເຮົາບໍ່ທັນເຫັນບົດບາດອັນໃຫຍ່ຫຼວງຂອງເພິ່ນຫັ້ນນະ. ຄິດຮອດບ້ານເກີດເມືອງນອນ ບ່ອນເຮົາເຄີຍໃຫຍ່ ບ່ອນເຮົາເຄີຍຫຼິ້ນ ບ່ອນເຮົາເຄີຍມ່ວນຊື່ນ ແລ້ວກໍຄິດຮອດຍາດພີ່ນ້ອງຜູ້ທີ່ຍັງເຫຼືອຢູ່ຫັ້ນ. ເຖິງແມ່ນວ່າຈະບໍ່ແມ່ນຍາດພີ່ນ້ອງຜູ້ໃກ້ຊິດ ກໍຍັງມີຍາດພີ່ນ້ອງຄົນລາວເຮົາ ທີ່ວ່າຢູ່ປະເທດເຮົາດຽວນີ້ ທີ່ວ່າມີສາຍສຳພັນ ທີ່ວ່າສາຍພົວພັນ ທີ່ວ່າຄົນລາວເຮົາຢູ່ຕ່າງປະເທດ ແລ້ວກະຖ້າວ່າໄດ້ມີໂອກາດ ກໍແມ່ນວ່າເມືອເຮັດໃຫ້ເຮົາມີຄວາມສຸກໃນຈິດໃຈຂອງເຮົາ ທີ່ວ່າໄດ້ໄປເຫັນບ້ານເກີດເມືອງນອນອີກ ແລ້ວກະໄດ້ໄປເຫັນພີ່ນ້ອງລາວຂອງພວກເຮົາ ໄດ້ລົມໄດ້ເວົ້າກັນ ໄດ້ພົບປະສັງສັນກັນ ຈະເປັນການດີທີ່ວ່າໃຫ້ເຮົາເອງໄດ້ມີໂອກາດ. ແຕ່ວ່າຢູ່ໃນປະເທດອາເມລິການີ້ ທີ່ວ່າບ່ອນເຮົາມາຕັ້ງຖິ່ນຖານໃໝ່ນີ້ ກໍມີຢູ່ຄົນລາວ ແຕ່ວ່າກໍຍັງບໍ່ສິ້ນສຸດ ຍັງຄິດຮອດພີ່ນ້ອງລາວ ທັງຄົນລາວໃນ ເຮົາເປັນລາວນອກ ເຮົາເຂົ້າໄປຢ້ຽມຢາມລາວໃນ ກໍເຮັດໃຫ້ເຮົາມີຄວາມສຸກເພີ່ມຂຶ້ນອີກ. ເຮົາມາໃຊ້ຊີວິດຢູ່ຕ່າງປະເທດດົນແລ້ວ ກໍຢາກກັບຄືນເມືອຊ່ອຍເຫຼືອປະເທດລາວເຮົາ ໂດຍສະເພາະຢູ່ບ່ອນທີ່ຂາດແຄນ ບ່ອນດ້ອຍການພັດທະນາ ບ່ອນບໍ່ມີການສຶກສາ ເຮົາກໍຢາກໄປຊ່ອຍ ໂດຍທີ່ວ່າບໍ່ເອົາຄິດຄ່າລາງວັນຫຍັງ ຢາກເມືອຊ່ອຍໃຫ້ເຂົາເຈົ້າໄດ້ຮັບຄວາມສຸກ ຫຼືວ່າແສງສະຫວ່າງໃນຊີວິດເຂົາເຈົ້າ ເພາະວ່າຢູ່ແດນບ້ານນອກຫັ້ນນະ ຢູ່ບ້ານນອກບ້ານນາ ບໍ່ມີໂອກາດໄດ້ຮຽນຊັ້ນສູງ ບໍ່ໄດ້ຮຽນ ບໍ່ມີການສຶກສານະ ຢາກໄປຊ່ອຍເຂົາເຈົ້າແບບນັ້ນ. ເລື່ອງບັນຫາສັງຄົມລາວຂອງພວກເຮົາຢູ່ໃນປະເທດແຫ່ງນີ້ ອັນສຳຄັນທີ່ສຸດແມ່ນເລື່ອງຄວາມສາມັກຄີ. ສຳຄັນທີ່ສຸດແມ່ນສ້າງຄວາມສາມັກຄີ ຮັກແພງເຊິ່ງກັນແລະກັນ ບໍ່ເອົາປຽບເອົາລັດກັນ ທີ່ວ່າຢູ່ໃນສັງຄົມລາວ ຄືຈັ່ງວ່າໃນງານບຸນບໍ ຫຼືວ່າຢູ່ໃນການຈັດຕັ້ງບໍ ຈັ່ງຊີ້ ໝາຍຄວາມວ່າ ຖ້າວ່າເຮົາເອງເຂົ້າໃຈວ່າການເສຍສະຫຼະ ການໃຫ້ອະໄພເຊິ່ງກັນແລະກັນ ແລ້ວກະຄວາມເຂົ້າມົກເຂົ້າໃຈເຊິ່ງກັນແລະກັນ ຄວາມຮັກແພງເຊິ່ງກັນແລະກັນ ແລ້ວກະ ເປັນມິດຕະພາບອັນດຽວກັນ ບໍ່ຕິວ່າຊົນເຜົ່ານັ້ນເຜົ່ານີ້ບໍ ຫຼືວ່າລາວສູງລາວລຸ່ມບໍ ຫຼືວ່າແມ່ນຫຍັງຈັ່ງຊີ້ ແລ້ວກະໝາຍຄວາມວ່າເຮົາເອງໃຫ້ເຂົ້າໃຈວ່າເຮົາເອງເປັນຄົນລາວນຳກັນແລ້ວ ສ້າງຄວາມສາມັກຄີຮັກແພງກັນ ອັນນີ້ຈະເຮັດໃຫ້ສັງຄົມລາວຂອງພວກເຮົານີ້ມີຄວາມກ້າວໜ້າຫຼາຍທີ່ສຸດ. ຖ້າວ່າເຮົາຢາກໃຫ້ລູກເຮົາຮັກສາຮີດຄອງປະເພນີພໍ່ແມ່ ກໍຕ້ອງໃຊ້ເວລາກັບລູກ ສອນຮີດຄອງປະເພນີໃຫ້ລູກ. I think we have a good opportunity, you know, the opportunity was provided and we are lucky enough to have this opportunity. Yeah. If we were in Laos, we probably, you know, our life would be different. And, you know, we had a big family. As far as girl, we probably would start, you know, like, had a family earlier than what I would assume. And educations wise, I probably won't get as far as I did. And so I would say for me, life here is better. I mean, if to go back to Laos now, either way, it still would be better for me. Yeah. Okay. So, have you two been back to Laos since you've been here in the United States? I went to Laos twice. How about you? You? I haven't visited Laos since you've been here at all? Yeah. Okay. No. ແຕ່ກໍດີ ເຮົາມາຢູ່ນີ້ ເຮົາກໍ ເຮົາເປັນໜີ້ບຸນຄຸນເຂົາໄດ໋ ສະຫະລັດອາເມລິການີ້ ເຮົາກໍພະຍາຍາມເຮັດດີທີ່ສຸດນະ ເຫັນບໍ່ ຊ່ອຍເຂົາຄືກັນ ບໍ່ແມ່ນວ່ານັ້ນ ເຮົາກໍຖືວ່າເປັນຊາດທີສອງເຮົາລະ. ຈັ່ງໃດໃນເມື່ອເຂົາບໍ່ຮັບເຮົາ ຢູ່ເມືອງລາວເຂົາບໍ່ຮັບເຮົາເດ້ ແຕ່ວ່າເຂົາກໍບໍ່ມີສິດນະ ເລື່ອງໃຫ້ສັນຊາດເຮົາຫຼືບໍ່ໃຫ້ ພວກພັກແລະລັດນະ ເຮົາມັນກໍລາວຢູ່ແລ້ວ ມັນໃຫ້ຫຼືບໍ່ໃຫ້ເຮົາກໍລາວເດ້ ມັນຊິມາວ່າສັນຊາດລາວອີ່ຫຍັງອີກ ເຮົາລາວແທ້ໆ ເຫັນບໍ່? ແຕ່ລາວກໍລາວອາເມລິກັນອີກ ເພາະເຮົາມາໄດ້ ອັນນີ້ກໍຖືວ່າບ້ານເກີດເມືອງນອນເຮົາ ເມືອປະເທດທີສອງວ່າຊັ້ນຊະ. ສະໄໝໃໝ່ນີ້ນະ ບໍ່ມີຄວາມວ່າບາບແລະບຸນໃດໆເດ້ ຂ້ອຍຕົວະໄດ້ຂ້ອຍຕົວະເອົາໂລດເດ້ ບໍ່ຄືສະໄໝແຕ່ກີ້ເດ້ ສະໄໝແຕ່ກີ້ເຮົາຮູ້ຈັກເດ້ ມັນບາບ ບໍ່ ອັນນີ້ມັນບຸນ. ດຽວນີ້ເຂົາບໍ່ມີ ເຂົາບໍ່ມີບາບມີບຸນ ແຕ່ວ່າໄດ້ທ່າດຽວນະ ຂໍແຕ່ໄດ້ເງິນເຈົ້າກໍແລ້ວ ພີ່ນ້ອງກັນກໍຍັງອັນນັ້ນ ຕົບກັນລະ. ມີແຕ່ຝາກນີ້ແຫຼະ ກໍອັນນີ້ຜູ້ຂ້ານີ້ກໍມີສະຕິປັນຍາ ກໍພຽງແຕ່ວ່າເຮັດປຶ້ມເຮັດສໍ ເລື່ອງປຶ້ມລາວເຮົາຫຍັງລາວ ອັນໃດເກົ່າໆກໍຊິເອົາມາພິມໃໝ່ ກໍເພື່ອຊິເອົາໄວ້ເປັນມໍລະດົກລູກຫຼານຫັ້ນແຫຼະ. ແລ້ວກໍຮິບໂຮມກໍບໍ່ແມ່ນໜ້ອຍ ປຶ້ມກໍມີເກືອບວ່າຫຼາຍນະ ຄັນຊິເວົ້າເລື່ອງປຶ້ມລາວອີ່ຫຍັງນະ ແຕ່ວ່າມີແຕ່ຢາກເຮັດໂຕນີ້ ເພາະວ່າຕໍ່ໄປແລ້ວມັນກໍອາຍຸຫຼາຍເດ້ ສັງຂານຫຼາຍ ກໍຊິບໍ່ມີໂອກາດໄດ້ເຮັດອີກ ກໍຊິພະຍາຍາມເຮັດສຸດຄວາມສາມາດເຮັດໄດ້ ແລ້ວກໍຢາກເຫັນສັງຄົມລາວເຮົານີ້ຮັກແພງເປັນເກົ້າເປັນໜ່ວຍກັນ ເຫັນບໍ່ ພາກັນ ເຖິງແມ່ນຈະຢູ່ປະເທດໃດກໍຢ່າ ເຫັນບໍ່ ເຮົາຄວນຊິຮັກແພງກັນ ຢູ່ມີແນວໃດຊິເຮັດໃຫ້ສັງຄົມລາວເຮົາຈະເລີນ ເຮົາກໍຕ້ອງຊ່ອຍພາກັນເຮັດ ກໍຝາກຝັງລູກຫຼານພຸ້ນແຫຼະ. ຈັ່ງໃດກໍເຮົາເປັນລາວ ຢ່າລືມຄວາມເປັນລາວ ເຮົາກໍ ອັນນີ້ກໍພໍໃຈແລ້ວ ກໍມີແຕ່ເທົ່ານັ້ນແຫຼະ ກໍຂໍຂອບໃຈເນາະ ຂອບໃຈ ຂອບໃຈ. ສະພາບເຄັ່ງຕຶງລະຫວ່າງອາເມລິກາກັບລາວນີ້ ລາວຂອງລະບອບເກົ່າຫັ້ນນະ ກໍແມ່ນວ່າເຄັ່ງຕຶງຫຼາຍພໍຄວນ ບີບບັງຄັບຫຼາຍພໍຄວນ ໃຫ້ລາວລະບອບເກົ່າຫັ້ນນະ ພະຍາຍາມທຸກວິທີທາງໃຫ້ເຂົ້າກັບໂຄງການ 18 ຂໍ້ໃຫ້ມັນໄດ້. ເຮັດຈັ່ງໃດກໍເຮັດວ່າຊັ້ນນະ ກອງທັບນີ້ອາເມລິກາຊິບໍ່ຊ່ວຍດອກ ປືນ ລູກປືນ ເຂົ້າກິນ ທີ່ວ່າອາເມລິກາເຄີຍໄດ້ຊ່ວຍ ຕັດອອກເຄິ່ງໜຶ່ງ ມັນຊິໄປຢູ່ຈັ່ງໃດໄດ້? ແລ້ວກໍຫຼັງຈາກນັ້ນອີກ ກໍມີຄຳສັ່ງຈາກລັດຖະບານ ທີ່ວ່າລັດຖະບານປະສົມຂອງເພິ່ນຫັ້ນນະ ຄຳສັ່ງຈາກສ່ວນໜ້າເອງ ປົດປ່ອຍກໍໃຫ້ກອງທັບພະລາຊະອານາຈັກລາວປົງອາວຸດ. ອັນນີ້ນີ້ກໍແມ່ນວ່າສຳລັບລຸງວ່າຊັ້ນນະ ທີ່ວ່າເປັນທະຫານວ່າຊັ້ນນະ ຈຳໃຈສຸດ ຈຳໃຈເຮັດ ເພາະວ່າເຮົາບໍ່ເຮັດກໍຊິເຮັດຈັ່ງໃດ ເຮົາເປັນທະຫານ ເຮົາເຊື່ອຟັງຄຳສັ່ງຂອງຂັ້ນເທິງ. ໝາຍຄວາມວ່າລຸງນີ້ບໍ່ຢາກປົງເລີຍແມ່ນບໍ່ ອາວຸດນີ້? ເລື່ອງປົງອາວຸດນີ້ ເຮົາເຄີຍເຫັນປະຫວັດມາຫຼາຍໆປະເທດແລ້ວວ່າຊັ້ນນະ ແລ້ວກໍມັນເປັນຜົນສະທ້ອນທີ່ບໍ່ດີ ມັນເປັນການສົມຍອມທີ່ວ່າ 100 ເປີເຊັນເທົ່ານັ້ນ ແຕ່ວ່າເຮົາເຮັດຫຍັງບໍ່ໄດ້ດອກ ມັນແມ່ນສຸວັນນາເອງ ຊຶ່ງເວລານັ້ນເພິ່ນເປັນລັດຖະມົນຕີກະຊວງ ປ້ອງກັນປະເທດ ເປັນຜູ້ສັ່ງໃຫ້ປົດ. ແລ້ວຄວາມຮູ້ສຶກຂອງຄົນລາວທົ່ວໆໄປເວລານັ້ນນະ ຮູ້ສຶກແບບໃດລຸງ? ແບບຕື່ນເຕັ້ນ ຫຼືວ່າດີໃຈວ່າເພາະສັນຕິພາບມາຮອດແລ້ວ ຫຼືວ່າຍັງຢ້ານຍັງກົວ ຫຼືວ່າຮູ້ສຶກແບບໃດ ການບັນຍາກາດທົ່ວໆໄປໃນປະເທດລາວຕອນນັ້ນ? ກະສ່ວນມາກວ່າຊັ້ນ ຄົນລາວຢູ່ໃນເວລານັ້ນຊັ້ນນະ ສ່ວນໃຫຍ່ໃຫ້ມັນມິດຢູ່ຊື່ ມີແຕ່ສ່ວນໜ້ອຍທີ່ວ່າເປັນຜູ້ທີ່ວ່າຂະຫຍັນວ່າຊັ້ນ ຢາກເຮັດນັ້ນ ຢາກເຮັດອັນນີ້ວ່າຊັ້ນນະ ເຫັນດີເຫັນຊອບນຳເຂົາກໍມີຢູ່ ຫາກມີສ່ວນໜ້ອຍ ແຕ່ສ່ວນໃຫຍ່ຫັ້ນ ຄັນບໍ່ເຫັນດີກໍມິດ ບໍ່ມີສຽງຫຍັງຊີ້ ໂພໂລຂຶ້ນມາວ່າຊັ້ນນະ ກໍເລີຍເຮັດໃຫ້ວ່າທຸກສິ່ງທຸກຢ່າງໄດ້ໄປຕາມແຜນຂອງທາງປະເທດລາວເມື່ອກ່ອນ. ສັນຕິພາບຢູ່ໃສ ຢູ່ທີ່ຫົວໃຈ ປາຍປືນ ຫຼືເທິງກະດາດ ບ້ານເມືອງເຮືອນຊານ ທະຫານຂອງຊາດ ພົບແຕ່ຄວາມພິນາດ ປະຫັດປະຫານຊິງໄຊ ໂລກເຂົາລືຊາ ລາວເຮົາກໍເຫັນ ຜູ້ໃດກໍເຫັນ ລາຍເຊັນຂອງທັງສອງຝ່າຍ 22 ກຸມພາ 73 ຈຳໄດ້ ນັດຢຸດຍິງຄັ້ງໃຫຍ່ ທົ່ວໄປໃນລາຊະອານາ ບໍ່ເຖິງຊົ່ວໂມງ ຝ່າຍກົງກັນຂ້າມ ລັ່ນປືນກະໜ່ຳ ຢຽບຍ່ຳທຳລາຍສັນຍາ ໝຶກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ ສັນຕິພາບຢູ່ໃສ ຢູ່ກັບຝ່າຍໃດ ຍາມໃດນໍຈຶ່ງຈະເຫັນ ໂລກເຂົານິນທາວ່າລາວລວງເລ່ນ ແຍ່ງສິ່ງດີສິ່ງເດັ່ນ ຈຶ່ງເຫັນແຕ່ຄວາມວອດວາຍ. ບໍ່ເຖິງຊົ່ວໂມງ ຝ່າຍກົງກັນຂ້າມ ລັ່ນປືນກະໜ່ຳ ຢຽບຍ່ຳທຳລາຍສັນຍາ ໝຶກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ ສັນຕິພາບຢູ່ໃສ ຢູ່ກັບຝ່າຍໃດ ຍາມໃດນໍຈຶ່ງຈະເຫັນ